ໄປພວກເຮົາຈະໄດ້ຟັງເທດຟັງທຳ ກ່ອມເກົາຈິດໃຈໄປເທື່ອລະເລັກລະໜ້ອຍ. ຟັງທຳວັນລະນິດຈິດແຈ່ມໃສ. ຖ້າຂາດຈາກການຟັງທຳແລ້ວ ສະຕິປັນຍາກໍບໍ່ງອກງາມ ບໍ່ຈະເລີນ. ສະນັ້ນຕ້ອງຟັງ ພະຍາຍາມຟັງ ໃຫ້ເກີດເປັນພະຫູສູດ. ຖ້າຟັງແລ້ວບໍ່ພະຍາຍາມຈົດ ບໍ່ພະຍາຍາມຈຳ ບໍ່ພະຍາຍາມທຳຄວາມເຂົ້າໃຈ ກໍເໝືອນຟັງເຂົ້າຫູຊ້າຍອອກຫູຂວາ ເຂົ້າຫູອອກຫູຊ້າຍໄປ. ເຈົ້າທຳມະຈະບໍ່ລົງສູ່ໃຈ ຈະບໍ່ຢູ່ໃນຈິດໃນໃຈ ຈະບໍ່ມີຫຍັງ ເປັນຊ່ອງວ່າງ ເປັນວ່າງໆ. ເຮົາບໍ່ຄ່ອຍອ່ານໜັງສື ເຮົາບໍ່ຄ່ອຍຟັງ ສະຕິປັນຍາກໍບໍ່ແຫຼມບໍ່ຄົມ ບໍ່ສະຫຼາດປາດເປືອງ ເວົ້າຫຍັງກໍເຂົ້າໃຈຍາກເນາະ. ອັນນີ້ກໍເຮົາຕ້ອງຟັງ ໃຫ້ເກີດບຸນເກີດກຸສົນ ເກີດສະຕິ ເກີດປັນຍາ ເກີດສະມາທິ. ຟັງຫຼາຍໆ ຟັງດຸໆ ຟັງຢູ່ເລື້ອຍໆ ຈະເປັນພະຫູສູດ ເປັນສຸດຕະບຸກຄົນໄດ້. ມື້ນີ້ກໍຈະໄດ້ນຳເລື່ອງພະເຖລະມາລົມສູ່ຟັງ. ພະເຖລະທີ່ເປັນຕົ້ນແບບເນາະ ເປັນຕົ້ນແບບ ເປັນແບບຢ່າງທີ່ດີທີ່ງາມໃນອະດີດມາລົມສູ່ຟັງ. ເຮົານີ້ເຮັດຄືເພິ່ນບໍ່ໄດ້ກໍຈິງ ແຕ່ວ່າ ໂອ້ ກໍໄດ້ຍິນໄດ້ຟັງແລ້ວກໍໜ້າເອົາມາເປັນຕົວຢ່າງ ຫຼືເອົາມາເປັນຂໍ້ຄິດສະກິດໃຈ. ພະເຖລະອົງນີ້ເນາະ ແລກເລີ່ມເດີມທີເພິ່ນກະເປັນຄົນທຳມະດາ ເປັນຄົນທຸກຄົນຍາກທຳມະດາ ຄົນທຸກຄົນຍາກ ຄົນນຳໄຮ່ນຳນາ ຄົນເຮັດໄຮ່ເຮັດນາຕາມທຳມະຊາດ ຢູ່ຕາມທຳມະຊາດ ກໍແຕ່ງງານເປັນຕາມຮີດຕາມຄອງຂອງຊາວບ້ານ ແລ້ວກໍໄປເຮັດໄຮ່ເຮັດນາ ລ້ຽງງົວລ້ຽງຄວາຍໄປຈັ່ງຊີ້ນະ. ຢູ່ມາມື້ໜຶ່ງເນາະ ຫຼັງຈາກເພິ່ນໄຖນາແລ້ວ ໄຖໄຮ່ໄຖນາແລ້ວກໍປ່ອຍງົວປ່ອຍຄວາຍໄປ. ງົວຄວາຍກໍຈະໄປ ເດີນໄປເລື້ອຍໆ ເພິ່ນກໍໄປຊອກງົວຊອກຄວາຍເພິ່ນ. ໂອ້ ມັນໄປໃສງົວຄວາຍ? ໄປຕາມໄປ ໄປຕາມໄປ ໂອ້ ສວຍ ບໍ່ໄດ້ກິນຮອດເຂົ້າ. ກໍຄິດວ່າໃນວັດໃນວານີ້ເພິ່ນຈະມີອາຫານເຫຼືອແລ້ວວ່າ ເຮົາຈະໄປຂໍກິນອາຫານນຳພະຜູ້ເປັນເຈົ້າດີກວ່ານາ. ກໍເລີຍໄດ້ແວ່ເຂົ້າໄປທີ່ວັດ ກໍຂໍບອກວ່າມີເສດອາຫານເຫຼືອບໍ່ຂ້ານ້ອຍ? ພະເຖລະເພິ່ນກໍບອກວ່າ ພໍມີຢູ່ ເສດອາຫານພໍມີຢູ່ ກໍຂໍໃຫ້ຂ້ານ້ອຍໄດ້ກິນແດ່ ຂ້ານ້ອຍເມື່ອຍ ຫິວເຂົ້າຫຼາຍ. ພະກໍເລີຍເອົາອາຫານມາໃຫ້ກິນ ກິນເນາະ ອີ່ມ ກິນອີ່ຫຍັງກໍແຊບແຫຼະ ແນວມັນຫິວ ກິນອີ່ມ ຈົນອີ່ມ ກໍເລີຍຖາມວ່າ ມື້ນີ້ພະຜູ້ເປັນເຈົ້ານີ້ໄປກິດນິມົນມາບໍ່? ພະກໍບອກ ບໍ່ ບໍ່ໄດ້ໄປນິມົນດອກ ກໍມີຈັ່ງຊີ້ລະ ຊຸມື້ນີ້ລະ ບິນບາດຈັ່ງຊີ້ ໄດ້ມາຊຸມື້ຫຼາຍຈັ່ງຊີ້ລະ. ເພິ່ນກໍເລີຍຄິດບອກ ໂອ້ຍ ເຮົານີ້ເນາະ ເຮັດວຽກເຮັດງານເບິດມື້ເບິດເວັນ ກໍບໍ່ມີອາຫານກິນແຊບໆຈັ່ງຊີ້ເນາະ ຄູບາອາຈານເພິ່ນມີອາຫານກິນແຊບໆຈັ່ງຊີ້ ຊຸມື້ຊຸມື້ ໂອ້ຍ ຊິມີປະໂຫຍດອີ່ຫຍັງເນາະ ເຮົານີ້ມາທຸກມາຍາກ ເປັນຄາລະວາດວິໄສ. ຄິດຈັ່ງຊັ້ນ ບວດຍ້ອນວ່າບວດແລ້ວຈະມີອາຫານກິນດີຫັ້ນເດ້ ຄິດຈັ່ງຊີ້ເດ້ ຊິບໍ່ລຳບາກ ກໍເລີຍຂໍບວດກັບພະເຈົ້າພະສົງ. ພະເຈົ້າພະສົງກໍບວດໃຫ້ ບວດເນາະ ບວດໄປ ບວດໄປບວດມາກະສອງສາມມື້ກະເກີດຄິດຮອດເມຍ ແຕ່ງງານແລ້ວເດນີ້ ໄປຄິດຮອດເມຍອີກ. ໂອ້ຍ ເມຍຢູ່ຈັ່ງໃດເນາະ ບາດນີ້ເນາະ ມາບວດແລ້ວເມຍຈັ່ງໃດນີ້ ຄິດຮອດເມຍກໍເລີຍລາພະຄູບາອາຈານ. ໂອ້ ຂ້ານ້ອຍບໍ່ໄຫວ ຄິດຮອດເມຍຫຼາຍ ຢາກສິກຂ້ານ້ອຍ ທົນບໍ່ໄຫວລະ ສິກໃຫ້ຂ້ານ້ອຍແດ່. ພະເຈົ້າພະສົງກໍສິກໃຫ້ ສິກເຂົ້າໄປ ໄປຢູ່ນຳເມຍອີກ ກໍເຮັດວຽກເຮັດງານຢ່າງໜັກຄືເກົ່າຫັ້ນລະ. ກໍຄິດຂຶ້ນມາອີກ ໂອ້ຍ ເຮົານີ້ມາທຸກແທ້ເນາະ ຫາເຊົ້າກິນເຊົ້າ ຫາເຊົ້າກິນຄ່ຳ ມາທຸກແທ້ ບວດດີກວ່າຫວາ ບວດປະພຶດປະຕິບັດທຳນີ້ ບໍ່ດີກວ່າບໍ? ບວດແລ້ວມັນສະບາຍເດ້ເນາະ ບ້ານບໍ່ໄດ້ເຊົ່າເຂົ້າ ບໍ່ໄດ້ຊື້ອາຫານການກິນ ມີອຸດົມສົມບູນ ອອກຕົນຍາດໂຍມເພິ່ນອຸປະຖຳອຸປະຖາກດີ. ບວດໄປເຮົາກໍຍັງໄດ້ປະພຶດປະຕິບັດທຳເດ້ນີ້ ແລ້ວກໍອາຫານກໍບໍ່ຕ້ອງໄປຫາ ແລ້ວກໍໄດ້ປະຕິບັດທຳ ໂອ້ຍ ບວດດີກວ່າເວີຍ ກໍເລີຍໄປບວດອີກເນາະ. ພະເຈົ້າປະສົງກໍບວດໃຫ້ ເຮັດຢູ່ຊັ້ນເຖິງຫົກເທື່ອ ບວດສິກໆ ບວດ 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 ສິກໆໆ ບວດ ບວດຢູ່ຫັ້ນແຫຼະ ຫົກເທື່ອ. ເປັນຫຍັງພະເຈົ້າປະສົງເພິ່ນຈັ່ງບວດໃຫ້ນະ? ຍ້ອນວ່າເພິ່ນນີ້ປະຕິບັດດີ ປະຕິບັດຊອບເດ້. ບວດມາແລ້ວບໍ່ແມ່ນບວດມາກິນໆນອນໆຫຼິ້ນໆ ບວດມາ ໂອ້ຍ ພະເຈົ້າປະສົງນີ້ຮັກຫຼາຍ ເພິ່ນນີ້ນະ ຮູ້ຈັກວຽກຈັກງານເດ້ ຮູ້ຈັກເຮັດວຽກເຮັດງານ ຮູ້ຈັກເຂົ້າວັດປະຕິບັດ ອຸປະຖຳອຸປະຖາກພະເຈົ້າປະສົງ ປັດຕາດກວາດຍູ ຖູສາລາບິນບາດ ອຸປະຖຳດີວ່າຊັ້ນໄປ ປະຕິບັດໂຕດີ ໄຫວ້ພະສວດມົນບໍ່ຂາດ. ພະເຈົ້າປະສົງກໍ ໂອ້ ພໍ່ອອກນີ້ກໍແປກແທ້ໆເນາະ ເອົາລະ ຄົນມີເມຍກໍຄົງຈະເປັນຈັ່ງຊີ້ລະວ່າຊັ້ນດອກ. ງວດທີເຈັດເນາະ ງວດທີເຈັດນີ້ເປັນຈັ່ງໃດ? ລາວກໍໄປນາມາຄືເກົ່າຫັ້ນລະ ໄປເຮັດນາ. ສະຫຼຸບແລ້ວບໍ່ໄດ້ດົນເດ້ ບໍ່ດົນເດ້ ບວດປະມານສາມມື້ນີ້ລະ ກໍສິກໄປ ສິກໄປກໍປະມານສາມມື້ກໍມາບວດ ຈັ່ງຊີ້ເດ້ ບໍ່ໄດ້ດົນເດ້ ສາມຫົກກໍ 18 ວັນເນາະ 18 ວັນ ສາມຫົກ 18 18 ວັນ. ງວດນີ້ກໍກັບຈາກບ້ານ ກັບຈາກນາເນາະ ແບກໄຖ ແບກຄາດ ແບກໝາກຈົກໝາກສຽມມາ ເມື່ອຍ ກິນອາຫານບໍ່ອີ່ມຫັ້ນແຫຼະໄປ ຄົນທຸກຄົນຍາກເນາະ ກິນອາຫານບໍ່ອີ່ມກໍກັບມາບ້ານ. ກັບມານີ້ນະ ຕອນນັ້ນເມຍລາວທ້ອງແລ້ວເດ້ ເມຍທ້ອງໃຫຍ່ຂຶ້ນແລ້ວ. ບັດນີ້ເມຍກໍນອນຢູ່ໃນຫ້ອງ ກົ້ນກຶດໆຢູ່ ນ້ຳລາຍໄຫຼກົ້ນກຶດໆຢູ່. ລາວກໍມາ ລາວກໍໄປເບິ່ງ ສ່ອງເບິ່ງເມຍລາວ ປາດໂທ້ ມັນຄືຊາກສົບຄັກແທ້ນໍນີ້ເນາະ ເມຍນີ້ເນາະ. ມາຢືນພິຈາລະນາເດ້ ຢືນພິຈາລະນາ ປາດໂທ້ ເຮົານີ້ບວດຕັ້ງຫົກເທື່ອ ສິກຫົກເທື່ອ ຍ້ອນອັນນີ້ເນາະ ນີ້ເນາະ ຍ້ອນຮູບອັນນີ້ ເຮົາມາຫຼົງມາຕິດຮູບອັນນີ້ ຂອງອະສຸພະ ຂອງບູດ ຂອງເນົ່າ ຂອງເໝັນ ຂອງສົກກະປົກອັນນີ້ ເກີດທຳມະສັງເວດຂຶ້ນມາ ເກີດເບື່ອໜ່າຍ ໂອ້ຍ ຕາຍ ຕາຍ ຊີວິດຂອງເຮົານີ້ ມັນເກີດຢາກບວດອີກເດ້ບັດນີ້. ກໍເລີຍ ອັນແປກເດ້ເພິ່ນນີ້ນະ ສິກແລ້ວກໍເອົາຜ້າໄປນຳ ເອົາບາດໄປໄວ້ພ້ອມເດ້ ມັນເໝືອນວ່າໃຈຍັງບໍ່ຂາດ ຍັງຢາກບວດຢູ່ ແຕ່ວ່າມັນທົນບໍ່ໄຫວຊື່ໆ ກໍໄປເອົາບາດ ເອົາຜ້າ ເອົາບາດ ພາຍເນາະ ຈົມໄປ ຈົມ ບອກວ່າ ໂອ້ຍ ບໍ່ທ່ຽງ ຮ່າງກາຍນີ້ບໍ່ທ່ຽງ ເປັນທຸກ ເປັນອະນັດຕາເນາະ ມີເປື່ອຍເນົ່າຜຸພັງ ແຕກສະຫຼາຍ ບໍ່ທ່ຽງແທ້ແນ່ນອນ. ຍ່າງຈົມມາເລີຍ ຈົມໄປ. ແມ່ເຖົ້າ ແມ່ເຖົ້າກໍເຫັນລູກເຂີຍ ເຫັນລູກເຂີຍເພິ່ນ ແມ່ເຖົ້າໄປຫຼິ້ນຢູ່ເຮືອນຫຼັງອື່ນເນາະ ເຫັນລູກເຂີຍເພິ່ນຍ່າງຈົມອອກໄປ ກໍມາ ກັບມາ ມາເບິ່ງ ໄປເບິ່ງລູກສາວ ໂອ້ຍ ລູກສາວມັນນອນກົ້ນກຶດໆຢູ່ ກໍເລີຍດ່າລູກສາວວ່າ ອີນາງຊາດຊົ່ວເອີຍ ເປັນຫຍັງເຈົ້າຈຶ່ງທຳໂຕຈັ່ງຊີ້? ເຫັນບໍ່ລະ ຜົວເຈົ້າເບື່ອໜ່າຍເຈົ້າຄັກລະບາດນີ້ ມັນໄປບວດແລ້ວ ເຫັນບໍ່? ລູກສາວກໍເລີຍ ໂອ້ຍ ມັນກໍໄປບໍ່ດົນດອກ ສາມມື້ມັນກໍກັບມາຄືເກົ່າມັນນັ້ນແຫຼະ ໃຫ້ມັນໄປໂລດ. ບັດນີ້ຕ່າງເກົ່າເດ້ງວດນີ້ນະ ອອກຈາກເຮືອນນີ້ຈົມຈະເລີນກຳມະຖານເດ້ ໂອ້ຍ ຮ່າງກາຍນີ້ມັນບໍ່ທ່ຽງເດ້ເນາະ ມັນເປັນທຸກອະນັດຕາ ບໍ່ທ່ຽງແທ້ ເກີດເດ້ ເກີດອາລົມກຳມະຖານ ເກີດຄວາມສະຫຼົດສັງເວດ ເບື່ອໜ່າຍ ຍ່າງໄປ ກໍປະຕິບັດທຳໄປ ພິຈາລະນາກຳມະຖານໄປ ສະຕິຂອງເພິ່ນເນາະ ບໍ່ອອກຈາກເນື້ອຈາກໂຕ ມີພິຈາລະນາສະຕິ ພິຈາລະນາແລ້ວປັນຍາກໍເກີດ ອໍ ພິຈາລະນາໄປ ຍັງບໍ່ທັນຮອດວັດ ຍ່າງບໍ່ທັນຮອດວັດຕອນນີ້ນະ ໄດ້ບັນລຸເປັນພະໂສດາບັນ. ເບິ່ງດູ ຊົ່ວຍ່າງຈາກບ້ານໄປຮອດວັດນີ້ນະ ພິຈາລະນາກຳມະຖານໄປ ກາຍເປັນພະໂສດາບັນໄປ. ແຕ່ໄປຮອດວັດກໍໄປຂໍບວດອີກເນາະ ຂໍບວດອີກວ່າ ຂໍ ພະຜູ້ເປັນເຈົ້າທັງຫຼາຍຈົ່ງອະນຸເຄາະຂ້ານ້ອຍແດ່ທ້ອນ. ພະເຈົ້າພະສົງເພິ່ນກໍຊິເບື່ອແຮງແລ້ວແຫຼະ ເບິ່ງຊົງນະ ບວດໆ ສິກໆ ຫົກເທື່ອ. ໂອ້ຍ ພໍ່ອອກເອີຍ ວ່າຊັ້ນ ເຈົ້າຊິມາບວດມາສິກຫຍັງກະດອກກະເດຍແທ້ວ່າ ຫົວເຈົ້າເປັນຫີນລັບມີດພໍແຮງແລ້ວເດ້ນີ້ນະ ແລ້ວເຈົ້າກໍສິກອີກ ຊິໄປບວດເຮັດຫຍັງກໍດຽວນີ້. ເອົາ ເຊົາໆ ກັບບ້ານໄປ ໄປຢູ່ນຳລູກນຳເມຍເຈົ້າຊະໄປ. ໂອ້ຍ ຖ້າແມ່ນຂ້ອຍກໍຊິວ່າຈັ່ງຊີ້ເດ້ ບວດໆ ສິກໆ ຫົກເທື່ອເນາະ ບໍ່ຮອດສ່ຳນານີ້ ສອງສາມເທື່ອຂ້ອຍກໍບໍ່ເອົາແລ້ວເດ້ ຂ້ອຍກໍໄດ້. ແຕ່ວ່າດ້ວຍຄວາມອະນຸເຄາະເນາະ ເພິ່ນປະຕິບັດຕົວດີ ໂອ້ຍ ວ່າຊັ້ນ ຂໍເທື່ອນີ້ເປັນເທື່ອສຸດທ້າຍຂ້ານ້ອຍ. ຢືນຢັນເລີຍເດ້ງວດນີ້ນະ ຄົນໄດ້ພະໂສດາບັນແລ້ວມັນບໍ່ຄືເກົ່າແລ້ວ ແມ່ນບໍ່ລະ? ຂໍໃຫ້ພະຄຸນເຈົ້າ ພະຜູ້ເປັນເຈົ້າບວດໃຫ້ຂ້ານ້ອຍ ເປັນເທື່ອສຸດທ້າຍຂ້ານ້ອຍ ວ່າຈັ່ງຊີ້ເດ້. ແມ່ນບໍ່? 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 ແມ່ນບໍ່ນໍ? ຮະ ຊິບໍ່ຄືເກົ່າມັນຫັ້ນບໍ່ ຄົນເຮົານີ້ນະ? ບໍ່ ຂ້ານ້ອຍບໍ່ຄື ຂ້ານ້ອຍບໍ່ຄືແລ້ວ ບັດນີ້ບໍ່ຄືແລ້ວ ຂ້ານ້ອຍສະຫຼົດສັງເວດພໍແຮງລະ ເບື່ອໜ່າຍຄັກລະ ບາດນີ້. ເອົາລະ ເອົາ ເທື່ອສຸດທ້າຍກໍສຸດທ້າຍນະ. ພະເຈົ້າພະສົງກໍຈັດພິທີບວດໃຫ້ ກໍບໍ່ມີພິທີລີຕອງອີ່ຫຍັງເດ້ ບໍ່ຄືດຽວນີ້ເດ້. ດຽວນີ້ນີ້ມັນ ໂອ້ ບ້າບໍຄໍແຕກ ດຽວນີ້ນະ ຈັດງານນີ້ນະ. ໂອ້ ແຫ່ແຫນແຜ່ນເຕົ້າກັນຢ່າງໃຫຍ່ເນາະ ເອົາຊ້າງເອົາມ້າເອົາລົດ ໂອ້ ແຫ່ ບວດໄດ້ 3 ມື້ສິກຄືເກົ່າ. ພໍ່ແມ່ຍັງໃຊ້ໜີ້ຍັງບໍ່ເບິດຊ້ຳ ກູ້ໜີ້ຢືມສິນມາບວດລູກຊາຍເພິ່ນນັ້ນນະ ມາບວດ ບວດແລ້ວກໍບໍ່ໜ້າບໍ່ຫຼັງຫຍັງດອກນະ ສິກຄືເກົ່າ. ກໍເບິ່ງໃຫ້ດີໆເດີ ຄົນທີ່ຈະບວດເຈົ້າເນາະ ເບິ່ງ ອັນນີ້ບໍ່ໄດ້ສົນໃຈຜູ້ໃດ ໄປຜູ້ດຽວໂຄໂລເລີຍທີນີ້ ໄປຜູ້ດຽວເລີຍ ບໍ່ມີຜູ້ໃດໄປຕ້ອງໄປແຫ່ແຫນແຜ່ນເຕົ້າໃຫ້ມັນຍາກ. ໄປບວດເນາະ ບວດ ກໍຕັ້ງໃຈເດ້ ບວດນີ້ ງວດນີ້ບໍ່ຄືເກົ່າເລີຍເດ້. ບວດແລ້ວກໍປະພຶດ ບັດບໍ່ຄືເກົ່າ ເກັບໂຕເລີຍ ເກັບໂຕ ເຂົ້າຫ້ອງງຽບກິບ ປະຕິບັດຢ່າງຈິງຈັງເນາະ ຈິງຈັງ ໄດ້ 3 ມື້ ບັນລຸເປັນພະອະລະຫັນ ພ້ອມດ້ວຍປະຕິສຳພິທາສີ່. ໂອ້ ອົງນີ້ບໍ່ທຳມະດາເດ້ ບໍ່ທຳມະດາ. ຢູ່ໄປຫຼາຍມື້ເນາະ ເອະ ເກີນ 3 ມື້ເວີຍ. ພະເຈົ້າພະສົງໝູ່ພວກ ເກີນ 3 ມື້ເວີຍ. ພວກໃດກໍລຸ້ນ ເອົາ ໜຶ່ງມື້ ເອົາ ຜ່ານໄປ ເອົາ ສອງ ເອົາ ເຮີ້ຍ ຜ່ານໄປ ສາມ ເອົາ ມື້ນີ້ລະ ມື້ນີ້ລະ ເບິ່ງດູເພິ່ນເປັນຈັ່ງໃດ. ທຳມະດາແລ້ວຜູ້ໃດມີຈຸດບົກຜ່ອງຈຸດອ່ອນຈັ່ງໃດ ພະເຈົ້າພະສົງເພິ່ນກໍຊິເພັ່ງເລັງນັ້ນແຫຼະເນາະ. ເອົາລະ ມື້ນີ້ເບິ່ງດູ ເບິ່ງນີ້ ເອີຍ ມື້ນີ້ຜ່ານເວີຍ. ເອ ມື້ນີ້ 3 ມື້ແລ້ວເປັນຈັ່ງໃດ? ກໍເລີຍເວົ້າຫຍອກວ່າ ຄູບາ ເຂົາເອີ້ນຈິດຕະຫັດຖະເດ້ ເອີ້ນຈິດຕະຫັດຖະ ແປວ່າຜູ້ມີຈິດກັບກອກ ມີຈິດກັບກອກ ຄືວ່າບວດໆ ສິກໆໆ ບວດໆ ນີ້ນະ. ຄູບາຜູ້ມີຈິດກັບກອກ ວ່າຊີ້ນະ. ຄູບາຈິດຕະຫັດຖະ ໄດ້ເວລາແລ້ວບໍ່ແມ່ນວ່າ ຮອດຍາມແລ້ວບໍ່ແມ່ນບໍ່ ຂ້ານ້ອຍ? ຍາມຫຍັງຂ້ານ້ອຍ? ເອົ້າ ລືມອີກແລ້ວບໍ? ແຕ່ກ່ອນເຮັດຈັ່ງໃດລະ? ຄົບ 3 ມື້ແລ້ວກໍ ຂ້ານ້ອຍຂໍສິກ ຂ້ານ້ອຍທົນບໍ່ໄຫວແລ້ວ ຂ້ານ້ອຍຄິດຮອດເມຍ ວ່າຈັ່ງຊີ້ບໍ່ແມ່ນບໍ? ບໍ່ແມ່ນອັນນີ້ຫວາ? ກໍລໍ້ລຽນ ລໍ້ລຽນນັ້ນແຫຼະໄປ. ແມ່ນແລ້ວຂ້ານ້ອຍ ດຽວນີ້ຂ້ານ້ອຍບໍ່ຄືເກົ່າແລ້ວ. ຂ້ານ້ອຍມີເຄື່ອງຂ້ອງເຄື່ອງກັງວົນໃນອະດີດໃນແຕ່ກ່ອນ ຂ້ານ້ອຍກໍໄດ້ສິກໄປ. ແຕ່ຊຸມື້ນີ້ນະ ຂ້ານ້ອຍບໍ່ມີເຄື່ອງຂ້ອງ ບໍ່ມີເຄື່ອງກັງວົນ ບໍ່ມີເຄື່ອງຜູກພັນ ບໍ່ມີຄວາມຮັກອັນໃດອີກແລ້ວ ຂ້ານ້ອຍ ວ່າແນວນີ້. ພະເຈົ້າພະສົງ ໂທ້ ເບິ່ງດູ ຂີ້ຄຸຍຂະໜາດເລີຍ. ອົດທົນບໍ່ໄດ້ມື້ດຽວ ຄຸຍແລ້ວ ຄຸຍແລ້ວ. ອົງນີ້ພະຍາກອນພະອະລະຫັນແລ້ວ ບໍ່ໄດ້ ບໍ່ໄດ້ ຂີ້ຄຸຍ ຂີ້ໂມ້ອວດອຸດຕະລິມະນຸດສະທຳແລ້ວ. ກໍໄດ້ນຳອົງນີ້ໄປຫາພະພຸດທະເຈົ້າ ກໍບອກວ່າ ພະອົງນີ້ນະ ຂ້ານ້ອຍບວດໆ ສິກໆ ຫົກເທື່ອເຈັດເທື່ອນີ້ແຫຼະນີ້ ແລ້ວມາງວດນີ້ນີ້ບອກວ່າ ຂ້ານ້ອຍບໍ່ມີຄວາມກັງວົນ ບໍ່ມີຄວາມຫ່ວງໃຍ ບໍ່ມີຄວາມຮັກ ບໍ່ມີຄວາມຜູກພັນອັນໃດອີກແລ້ວ ວ່າແນວນີ້ຂ້ານ້ອຍ. ພະພຸດທະເຈົ້າກໍເລີຍບອກວ່າ ລູກຕະຖາຄົດເນາະ ຖ້າເພິ່ນໄດ້ວ່າລູກນີ້ບໍ່ແມ່ນທຳມະດາເດ້ ເປັນພະອະລະຫັນເດ້. ລູກຕະຖາຄົດສິກໆ ບວດໆ ໃນການກ່ອນນັ້ນ ກໍຍ້ອນວ່າມີຄວາມຫ່ວງໃຍ ມີຄວາມຂ້ອງ ມີຄວາມຜູກພັນ ມີຄວາມກັງວົນ. ດຽວນີ້ ບາບກໍດີ ບຸນກໍດີ ລູກຂອງຕະຖາຄົດລະໄດ້ໝົດສ້ຽງແລ້ວ. ພະເຈົ້າປະສົງໜາວທັນທີເລີຍ. ໂອ້ໂຫ ປາດໂທ້ ເປັນພະອະລະຫັນແລ້ວຕົວນີ້ນະ ເປັນພະອະລະຫັນແລ້ວ. ເປັນຕອນໃດເນາະ ນີ້ນະ ມາງຶດງໍ້ແທ້ເນາະ. ເພິ່ນກໍບໍ່ບອກ ເປັນຕອນໃດເພິ່ນກໍບໍ່ບອກ. ເອົ້າ ບວດ 17 ວັນ ແລ້ວກໍຫາກໍໄດ້ບວດ 3 ມື້ ແລ້ວເປັນພະອະລະຫັນຕອນໃດນີ້ນະ ຊ່າງມາງຶດມາງໍ້ແທ້ເນາະ. ເປັນພະອະລະຫັນຕອນໃດແມ່ຕູ້ຕາ? ເພິ່ນເປັນພະອະລະຫັນຕອນໃດ? ຟັງແລ້ວຖາມພ້ອມເດ້ ບໍ່ຊັ້ນຈິດລອຍເດ້ເນາະ. ຈິດຈະລອຍ ຈິດຜູ້ເຖົ້ານີ້ ຈິດຄືຈິດເດັກນ້ອຍ ຈະລອຍຄິດເທົ່ານັ້ນອັນນີ້ໄປ. ຮະ? ອອກໄປຕອນໃດ? ຕອນນັ້ນຕອນໜຶ່ງແມ່ນບໍ່ລະ? ຕອນໜຶ່ງເພິ່ນພິຈາລະນາ ໂອ້ຍ ຖ້າເຮົາບໍ່ປ່ອຍຈິດປ່ອຍໃຈນະ ຖ້າບໍ່ປ່ອຍຈິດປ່ອຍໃຈໃຫ້ເລະໆເທະໆ ບໍ່ປ່ອຍຈິດປ່ອຍໃຈໃຫ້ກິເລດມັນຍ່ອງເອົານີ້ນະ ກິເລດມັນຍ່ອງເດ້ ອອກຈາກຂາດສະຕິເມື່ອໃດ ກິເລດມັນນຳເຮົາຢ່າງໃຫຍ່ເດ້ ຕີຂ້າເຮົາຢ່າງໃຫຍ່ເນາະ ແມ່ນບໍ່? ບໍ່ປ່ອຍຈິດ ຊົ່ວໃດລະ? ຊົ່ວຈາກບ້ານໄປວັດນີ້ ມັນໄກບໍ່? ບໍ່ໄດ້ໄກປານໃດເດ້ ບໍ່ໄກເດ້. ຍ່າງພິຈາລະນາກຳມະຖານໄປ ເຫັນບໍ່ລະ? ເພິ່ນບອກວ່າຈັ່ງໃດ? ຄົນທີ່ມີສະຕິ ຈະເລີນສະຕິຢູ່ ມີສະຕິຢູ່ຕະຫຼອດ ມີສະຕິຢູ່ໄປບໍ່ຂາດເລີຍ ມີສະຕິຢູ່ເລື້ອຍໆ ສາມາດບັນລຸທຳໄດ້ຕະຫຼອດເວລາ ສາມາດບັນລຸທຳໄດ້ທຸກເວລາ ວ່າຊີ້ຕໍ່ໄປ. ເພິ່ນເວົ້າຈັ່ງຊີ້ເດ້ ໃຫ້ຈຳໃສ່ໃຈເລີຍໂຕນີ້ເດ້. ເຫັນບໍ່ລະ? ເພິ່ນພິຈາລະນາ ມີສະຕິພິຈາລະນາກຳມະຖານເພິ່ນໄປ. ໂອ້ ເອົາເມຍເພິ່ນນະເປັນຕົວຢ່າງ ເອົາເມຍເປັນກຳມະຖານຕອນນີ້ນະ. ໄປເຫັນຮູບຮ່າງເມຍນອນກົນກໍນ້ຳລາຍໄຫຼສະໜັ່ນຫວັ່ນໄຫວບໍ່? ໂອ້ຍເນາະ ຈະແມ່ນບໍ່ທ່ຽງ ແຕ່ກ່ອນຄືຈົບຄືງາມເດ້ເນາະເຈົ້ານີ້ເນາະ ເຮັດໃຫ້ຂ້ອຍຫຼົງນີ້ນະ ຂ້ອຍຈົນບວດແລ້ວສິກໆ ຫົກເທື່ອເຈັດເທື່ອນີ້ນະ ຫົກເທື່ອແລ້ວນີ້ ຂ້ອຍສິກນີ້ນະ ຍ້ອນເຈົ້ານີ້ເນາະ ຮູບຮ່າງອັນນີ້ມັນເນາະ ເຮັດໃຫ້ຂ້ອຍຕ້ອງມາສິກໆບວດໆເນາະ ນີ້ເນາະ ບໍ່ທ່ຽງແທ້ເນາະ ມັນຄືຂີ້ຮ້າຍ ມັນຄືບໍ່ງາມແທ້ເນາະ ເທື່ອນີ້ເນາະ. ເຫັນບໍ່ ປັນຍາເກີດ ເຫັນບໍ່? ເຫັນຕາມຄວາມເປັນຈິງເດ້. ຖ້າຕັນຫາເກີດເປັນຈັ່ງໃດ? ງາມ ເຫັນບໍ່? ຂີ້ຮ້າຍປານນັ້ນກໍຍັງງາມ ເບິ່ງດູ ນ້ຳລາຍໄຫຼຢູ່ກໍງາມ ເບິ່ງດູ. ແຕ່ອັນນີ້ປັນຍາເກີດ ໂອ້ຍ ເຈົ້ານີ້ມາຂີ້ຮ້າຍນອນໂກນຄືຊາກສົບແທ້ເນາະ ຂຶ້ນອືດຂຶ້ນພອງແທ້ເນາະ ມີລູກເດ້ເນາະ ທ້ອງໃຫຍ່ມີລູກແລ້ວກໍຂຶ້ນອືດຂຶ້ນພອງ ໂອ້ຍ ຄືຊາກສົບແທ້ເນາະ. ເກີດອະສຸພະກຳມະຖານ ພິຈາລະນາອະນິດຈັງ ທຸກຂັງ ອະນັດຕາ ບໍ່ທ່ຽງແທ້ເນາະ ຮ່າງກາຍນີ້ເນາະ ບໍ່ທ່ຽງ ປ່ຽນແປງເນາະ ເປັນທຸກແທ້ເດ້ເນາະ ເປັນທຸກແທ້ເດ້ເນາະ ເປັນອະນັດຕາ ບັງຄັບບັນຊາບໍ່ໄດ້ແທ້ເນາະ. ເຫັນບໍ່ ເກີດປັນຍາແລ້ວກໍຄິດອີ່ຫຍັງລະ? ຄິດດີເດ້ ຄົນເກີດປັນຍາຄິດດີໆ ໄປບວດດີກວ່າ ບໍ່ມີສາລະອີ່ຫຍັງອີກແລ້ວ. ຜ້າເພິ່ນກໍເອົາໄວ້ມ້ຽນຢ່າງດີ ຜ້າເພິ່ນກໍໄດ້ ສິກແລ້ວເພິ່ນບໍ່ຄືນພະເດ້ ປົກກະຕິສິກແລ້ວຕ້ອງຄືນແມ່ນບໍ່? ເພິ່ນບໍ່ຄືນ ໃຈເພິ່ນກໍຍັງຂ້ອງຢູ່ເດ້ເນາະ ຂ້ອງຢູ່ ແຕ່ວ່າມັນທົນກິເລດບໍ່ໄຫວເນາະ ທົນຕໍ່ກິເລດບໍ່ໄດ້ກໍເອົາໄປກ່ອນ ແກ້ໄຂວ່າຕໍ່ໄປ ມັນກຳລັງເຮົາສູ້ບໍ່ໄດ້ກໍຖອຍ ຖອຍຕັ້ງຫຼັກໃໝ່ ພໍຕັ້ງຫຼັກໄດ້ກໍເອົາສູ້ຕໍ່ອີກ. ບາງເທື່ອນະ ບາງເທື່ອມັນຈັ່ງໃດລະ ອຳນາດຂອງກິເລດມັນກໍບໍ່ຍອມເຮົາງ່າຍໆຄືກັນເດ້ ບໍ່ເຫັນໂທດເຫັນໄພເນາະ. ຕອນນີ້ເລີ່ມເຫັນໂທດແລ້ວ ປັນຍາເກີດເວີຍ ປັນຍາເກີດ ພິຈາລະນາກຳມະຖານຈາກບ້ານໄປຮອດວັດ ບໍ່ທັນຮອດຊ້ຳ ຢູ່ກາງທາງ ບັນລຸເປັນພະໂສດາບັນແລ້ວ ຈະເລີນກຳມະຖານຕໍ່ໄປອີກຈົນຮອດວັດ. ນີ້ ບວດໃຫ້ຂ້ານ້ອຍແດ່ ບວດໃຫ້ຂ້ານ້ອຍແດ່ ຂ້ານ້ອຍຊິປະຕິບັດໂຕດີ ຂ້ານ້ອຍຊິຂໍເທື່ອນີ້ເປັນເທື່ອສຸດທ້າຍຂ້ານ້ອຍ. ນີ້ ພະເຈົ້າປະສົງກໍເອົາ ເອົາ ເອົາ ລອງເບິ່ງດູ ເອົາ ເອົາເທື່ອສຸດທ້າຍລອງເບິ່ງດູ. ພໍບວດໃຫ້ແລ້ວ ບັດນີ້ບໍ່ຄືເກົ່າ ເຫັນບໍ່? ເຂົາກໍມາ ຫ້ອງກຳມະຖານງຽບເລີຍບາດນີ້ນະ ຈະເລີນກຳມະຖານ ຈະເລີນສະຕິຂອງເພິ່ນຕະຫຼອດ ໄດ້ 3 ມື້ໜຶ່ງນະ ເພິ່ນເປັນພະອະລະຫັນແລ້ວນະ. ເອົາ ລອງເບິ່ງດູ ຈັກມື້ ສາມຫົກ 18 ເອົາມາບວກອີກ 3 ມື້ເນາະ 18 19 20 21 ວັນ 21 ວັນສຳເລັດກິດເລີຍ 21 ວັນ ເຫັນບໍ່ລະ? ຄົນທີ່ບໍ່ປະໝາດນະເປັນຈັ່ງຊີ້. ຖ້າປະໝາດຢູ່ບໍ່ໄດ້ເລື່ອງເດ້ ຖ້າບໍ່ປະໝາດນະ ບໍ່ໄດ້ໃຊ້ເວລາດົນເດ້. ເພິ່ນເອົາຈິງໆ ເອົາອີ່ຫຼີເນາະ ແຄ່ພຽງ 3 ມື້ ຕັ້ງແຕ່ເພິ່ນຍ່າງອອກຈາກເຮືອນໄປບວດ 3 ມື້ເທົ່ານັ້ນ ສຳເລັດເລີຍ. ສະນັ້ນນີ້ ຖ້າເຮົາເອົາຈິງເອົາຈັງນີ້ ຊິເປັນຈັ່ງໃດນີ້? ເອົາລອງເບິ່ງດູ ກິເລດບໍ່ສາມາດຈະໂງ່ຫົວຂຶ້ນໄດ້ແລ້ວ ກົດຫົວສະໜິດເລີຍ ຊີ້ມັນນະເນາະ. ກິເລດຫົວສະໜິດ ກົດຫົວກິເລດສະໜິດ ບໍ່ຂຶ້ນເລີຍ ໂງ່ບໍ່ຂຶ້ນ. ໝາຍຄວາມວ່າກິນຢານຳເຂົາ ນຳເຂົາ ຖ້າເປັນໂລກນີ້ນະ ໄປຫາໝໍແລ້ວ ໝໍບອກກິນຢາເດີ ໝໍໂບຮານເພິ່ນວ່າຈັ່ງໃດລະ ກິນແທນນ້ຳພຸ້ນເດ້. ໝໍໂບຮານເດ້ນີ້ເດ້ ເອົາຢານີ້ໄປຕົ້ມກິນແທນນ້ຳເລີຍ ແລ້ວຫາມອັນນັ້ນອັນນັ້ນເດີ ຫາມບອກຢ່າງດີ. ກິນແທນນ້ຳຫັ້ນແຫຼະ ມັນກໍໄວແຫຼະ ເຊົາໄວແຫຼະເນາະ. ກິນຢາຢູ່ ເຕີມລົງໄປເລື້ອຍ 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 ແມ່ນບໍ່ລະ? ອຳນາດຂອງຢາກໍແຮງຂຶ້ນ ແຮງຂຶ້ນ ກໍທຳລາຍໂລກສະໜິດເລີຍ. ພະເຈົ້າພະສົງບ້າງຶດງໍ້ແທ້ເນາະ. ແມ່ນແຫຼະ ບໍ່ປະຕິບັດແມ່ນບໍ່ລະ? ເຫັນບໍ່? ຄູບາອາຈານອື່ນຍັງບໍ່ໄດ້ເປັນອີ່ຫຍັງເດ້ ຍັງຊື່ໆຢູ່ເດ້. ເອົາ ກໍຄືພວກເຮົານີ້ແຫຼະ ອ້າວ ຕື່ນມື້ເຊົ້າກໍບິນບາດ ປັດຕັດ ກວາດຫຸງ ຖູສາລາ. ບໍ່ ໝູ່ພວກເຂົາເຈົ້ານະ ເຂົາເຈົ້າບໍ່ເປັນຈັ່ງຊີ້ກໍຈິງ ແຕ່ວ່າເຂົາເຈົ້າກໍທຳມະດານະ. ຮອດເວລາໄຫວ້ພະສວດມົນນະ ທຳມະດາໄປ ທ່ານີ້ທຳມະດານີ້ນະ. ປະຕິບັດທຳມະດາ ຍັງບໍ່ໄດ້ບັນລຸ ບໍ່ໄດ້ອີ່ຫຍັງພວກນັ້ນນະ. ແຕ່ອົງນີ້ 3 ມື້ເລັ່ງເຄື່ອງເລີຍເນາະ ເຫັນບໍ່? ຄົນເອົາຈິງເອົາຈັງນີ້ມັນໄວເດ້ ມັນບັນລຸໄວເດ້. ອັນພວກບວດໆນັ້ນ ເຮີ້ຍ ເພິ່ນໄດ້ບັນລຸທຳເວີຍ ເຮົາຍັງບໍ່ໄປໃຕ້ໄປເໜືອເວີຍ ຈັ່ງໃດດີວະ ເດ້. ຜູ້ເພິ່ນບວດນຳຫຼັງເພິ່ນບັນລຸແລ້ວ ເຮັດຈັ່ງໃດລະ? ຕົວເອງລະບວດບັກດົນໆ ຄືເຮົາ ພວກເຮົານີ້ແຫຼະ ຍັງຊື່ໆຢູ່ ກິເລດຕັນຫາຍັງບໍ່ລົດບໍ່ລະຫຍັງຈັກໜ້ອຍເລີຍ. ຍັງຊິຈັກຊິມື້ໃດຊິສິກຊິຢູ່ຢູ່ ກໍຍັງບໍ່ຮູ້ຢູ່ນີ້ກໍໄດ້ ແມ່ນບໍ່ລະ? ຮະ? ຕ່າງເດ້ ແນວຄິດຈິດໃຈຕ່າງເດ້. ດຽວຊິເວົ້າສູ່ຟັງ. ເຈົ້າ ອີ່ຫຍັງກໍ ຜູ້ຍິງສາມຜົວ ເຈົ້າຫົວສາມໂບດ ສາມບວດເນາະ. ຜູ້ຍິງສາມຜົວ ເຈົ້າຫົວສາມບວດ. ເອົ້າ ເພິ່ນວ່າຫ້າມຄົບເດັດຂາດ. ເປັນຈັ່ງໃດເຂົາບໍ່ຄົບ? ເປັນຄົນໂລເລ ບໍ່ໝັ້ນຄົງເນາະ. ແຕ່ວ່າຕ່າງກັນເດ້ ຕ່າງກັນໃນກໍລະນີນີ້ເດ້. ເພິ່ນນີ້ບວດແລ້ວປະຕິບັດດີເດ້ ບໍ່ແມ່ນບວດກິນໆນອນໆຫຼິ້ນໆ ແລ້ວສິກໄປແລ້ວກໍ ບວດບໍ່ແມ່ນບວດເພື່ອລ້ຽງຊີບ ບວດເພື່ອຫຼິ້ນເພື່ອຫົວ ບວດເພື່ອສະໜຸກສະໜານ ບໍ່ແມ່ນຊັ້ນເດ້ເນາະ. ມັນມີບວດຫຼາຍ ເອົາ ບວດຈັ່ງໃດລະ? ໂອປະກິລິກາ ບວດມາຫຼິ້ນສະໜຸກສະໜານ ເຫັນບໍ່? ບວດມາຫຼິ້ນເຮັດຈັ່ງໃດລະ? ເອົາເຄື່ອງສີເຄື່ອງສຽງມາ ເອົາໂທລະສັບມາກົດຫຼິ້ນມ່ວນ ເບິ່ງໜັງເບິ່ງລະຄອນ ເບິ່ງຫຼິ້ນເກມໄປ. ອັນນີ້ບວດມາຫຼິ້ນມ່ວນເດ້ນີ້ເດ້. ບໍ່ຊັ້ນກໍເອົາເຮັດບັ້ງໄຟ ເຮັດອີ່ຫຍັງໄປມ່ວນ ເຮັດບຸນເຮັດງານ ເອົາໝໍຄ້ຳໝໍລຳມາຮ້ອງມາລຳໃນເພງ ຫຼືວ່າບໍ່ກໍເອົາໄປບາງວັດເນາະ ຕຸບໆ ຕຸບໆ ເຂົ້າໄປ ແມ່ນຫຍັງນໍນີ້ເນາະ? ມັນຄືເທັກຄືບາຄັກແທ້ເນາະ ບາດນີ້ເນາະ ຕຸບໆ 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 ຢູ່ແຕ່ລະຫ້ອງອະ. ໂອ້ ເພິ່ນເອົາເຄື່ອງສີເຄື່ອງສຽງເພິ່ນມາຫຼິ້ນມ່ວນແທ້ນີ້ນະ. ບວດມາກິລິກາ ບວດມາຫຼິ້ນ ມາສະໜຸກສະໜານເດ້ອັນນີ້ນະ. ມ່ວນ ບ້ານບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ ມ່ວນສະໜຸກສະໜານ. ບາງເທື່ອກໍຮ້ອງຮ່ຳທຳເພງໄປເດ້. ເອົາມາ ມັກໜັງເລື່ອງໃດເອົາມາ ສາຍ ໂຫຼດເຂົ້າມາເບິ່ງ ເພງອັນໃດມ່ວນທັນສະໄໝ ມາເປີດຟັງ ມ່ວນ ແມ່ນບໍ່? ມ່ວນແນ່ນີ້ນະ. ເອົາ ບວດຕໍ່ມາ ຂໍ້ທີສອງ ບວດອຸປະຊີວິກາ ບວດມາລ້ຽງຊີບ. ອ້າວ ບາດນີ້ ບ້ານບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ ບໍ່ຕ້ອງຫຍັງແລ້ວ ບິນບາດກໍໄດ້ສັນ ສະໜຸກສະໜານກິນ. ບາງອົງບໍ່ຮອດບໍ່ບິນບາດ ບໍ່ຢາກບິນບາດ ເພາະຫຍັງ? ຍາດໂຍມເອົາມາສົ່ງອີກ ໂອ້ຍ ແຮ່ງຄັກຫຼາຍເນາະ. ບໍ່ຕ້ອງບິນບາດ ແຮ່ງຄັກຫຼາຍ ຍາດໂຍມເອົາມາສົ່ງຮອດວັດເລີຍ ບໍ່ຕ້ອງເຮັດຫຍັງ ກິນໆນອນໆ. ມີອອກຕົນຍາດໂຍມມາຈົ່ມສູ່ຟັງ. ຄູບາອາຈານບ້ານຂ້ານ້ອຍນີ້ເປັນຮ້າຍ ເປັນຮ້າຍຂ້ານ້ອຍ ປັດຕາດບໍ່ປັດຕາດ ກວາດຍຸງຮ້ອງວັດວາກໍໄດ້ ເອົາຕົນຍາດໂຍມໄປສົ່ງອາຫານ ເພິ່ນກໍບໍ່ຕື່ນມາສັນໃຫ້ ບາດນີ້ເຮັດຈັ່ງໃດ? ຂ້ານ້ອຍນີ້ລະໄປປຸກເພິ່ນນະ ອາຈານ ຂ້ານ້ອຍ ອາຈານ ອາຈານ ມິດ ເອີ້ນຫຼາຍເພິ່ນກໍຮ້າຍເນາະ ແມ່ນຫຍັງກໍດຽວນີ້ນະ ມາກວນຂ້ອຍເຮັດຫຍັງ? ວ່າຊີ້ ມາກວນຂ້ອຍເຮັດຫຍັງ? ໂອ້ຍ ນິມົນສັນເຂົ້າບໍ່ຂ້ານ້ອຍ. ເອີຍ ມັນເລື່ອງຂອງຂ້ອຍ ຂ້ອຍຊິສັນຫຼືບໍ່ສັນກໍເລື່ອງຂອງຂ້ອຍຕົວະ ມາລຳລີລຳໄລອີ່ຫຍັງ ຂ້ອຍກໍໃຫຍ່ແລ້ວເດ. ໂອ້ຍ ກໍອຸດສ່າເອົາອາຫານມາສົ່ງ ຍັງມາຮ້າຍ ຍັງມາດ່າອີກ ໄປປຸກອີກຕ່າງຫາກ. ແລ້ວເພິ່ນເຮັດອີ່ຫຍັງ ພໍ່ອອກ ຈັ່ງເພິ່ນຈັ່ງຕື່ນສວຍແທ້? ຍາມມື້ຄືນເພິ່ນບໍ່ນອນນະຂ້ານ້ອຍ ຈັກເພິ່ນເຮັດອີ່ຫຍັງ. ເອົ້າ ເພິ່ນກໍຊິມີແນວເຮັດເພິ່ນຫັ້ນແຫຼະ ຈັກແມ່ນເບິ່ງໜັງ ເບິ່ງເນາະ ເບິ່ງບອນ ເບິ່ງຫຍັງພຸ້ນແຫຼະ ມ່ວນກຸບຈັ່ງຊີ້ນະ. ບໍ່ນອນຍາມມື້ຄືນ ຍາມມື້ເວັນກໍນອນເບິດເວັນບາດນີ້. ເອົ້າ ຕື່ນຂຶ້ນມາ ອາຈົວໄປຊື້ມາມ່າມາໃຫ້ແດ່ ເດ້ ເປັນອັນນັ້ນ. ບາດນີ້ຂອງວັດຂອງວາບໍ່ເວົ້າແລ້ວ ໄຫວ້ພະສວດມົນບໍ່ເວົ້າແລ້ວ ບໍ່ເວົ້າເຖິງລະ ຈະມາໄຫວ້ພະສວດມົນນີ້ນະ. ປັດຕາດກວດຍຸງກໍຍັງບໍ່ປັດ ບໍ່ລຸກຮອດ ບໍ່ໄປໃສເລີຍນະ ນອນສະເຫວີຍສຸກເນາະ. ມີພໍ່ອອກຢູ່ບ້ານເຮົານີ້ແຫຼະ ເປັນຊ່າງ ໄປຮັບເໝົາຢູ່ໃນວຽງ ໄປຮັບເໝົາຢູ່ວັດ ກໍບໍ່ບອກວ່າວັດໃດເນາະ. ຍາມມື້ແລງ ຕຶມຕຳ ຕຶມຕຳ ຄືວ່າຫັ້ນແຫຼະ. ລາວກໍຖາມເນາະ ອາຈານ ວັດເຮົານີ້ ຍາມມື້ແລງຄືບໍ່ໄຫວ້ພະຂ້ານ້ອຍ? ຍາມມື້ເຊົ້າກໍບໍ່ເຫັນໄຫວ້ພະ ເປັນຈັ່ງໃດຂ້ານ້ອຍ? ເຮີ ວ່າຊັ້ນເດ ຊິໄປໄຫວ້ຫຍັງກ່ອນອອກພັນສາແລ້ວນະ? ເພິ່ນກໍໄຫວ້ແຕ່ກາງພັນສາເທົ່ານັ້ນຕົວະ. ເຈົ້ານີ້ກໍບໍ່ຮູ້ໃຕ້ຮູ້ເໜືອເນາະ ພຸ້ນເດ ຖືກຮ້າຍ ຖືກຮ້າຍຢ່າງໃຫຍ່ເລີຍວ່າຊັ້ນ. ປາດໂທ້ ເພິ່ນກໍໄຫວ້ສະເພາະຍາມກາງພັນສາ ຕອນກາງອອກພັນສາ ຊິໄປໄຫວ້ເຮັດຫຍັງກໍດຽວນີ້? ເຈົ້ານີ້ກໍບໍ່ຮູ້ໃຕ້ຮູ້ເໜືອມາແຕ່ໃສນີ້. ໂອ້ຍ ກໍເຫັນວ່າຄູບາອາຈານບ້ານຂ້ານ້ອຍເພິ່ນໄຫວ້ພະເຊົ້າແລງເນາະ. ເອີຍ ກໍດັ່ງຫົວເພິ່ນຕົວະ. ເປັນອັນນັ້ນເດ້ ເປັນຈັ່ງຊັ້ນ. ພຸ້ນແຫຼະ ເພິ່ນ ອຳເອົາເນາະ. ມັນເປັນຈັ່ງຊັ້ນຫຼາຍແລ້ວເດ້ ດຽວນີ້ນະ. ສະນັ້ນເຮົາຢ່າເປັນຄືເພິ່ນກໍແລ້ວກັນເດີ. ໂອ້ຍ ໜັກໜາສາຫັດເຂົ້າມາທຸກທີ. ອັນນີ້ບວດມາລ້ຽງຊີບເດ້ນີ້. ສະບາຍເນາະ. ເອົ້າ ໄປໃສໂຍມນິມົນໄປກໍໄດ້ເງິນພ້ອມແມ່ນບໍ່ລະ? ໂອ້ ໄດ້ເງິນ ໄດ້ສັນເຂົ້າພ້ອມ ໄດ້ເງິນພ້ອມ. ບາງເທື່ອໂຍມຖວາຍໜ້ອຍ ເຮີ້ຍ ຂາດທຶນເວີຍ ພຸ້ນເດ້. ບ້າ ມັນຂາດຈັ່ງໃດກໍໄດ້ ໄປເພິ່ນກໍໃຫ້ສັນຟຣີ ແລ້ວກໍຍັງແຖມເງິນມາໃຫ້ອີກ ແລ້ວກໍຖວາຍນັ້ນຖວາຍ ຍັງວ່າຂາດທຶນຢູ່. ມັນຊິເອົາຈັ່ງໃດອີກ? ບາງອົງກໍເປັນນັກເທດ ໄປເທດມາ ມາເບິ່ງ ເປີດເບິ່ງຊອງກ່ອນ ໃຊ້ໜ້ອຍຕາຍແມ່ມັນເຖາະວ່າ ຄ່ານ້ຳມັນລົດກໍບໍ່ພໍ ຂາດທຶນຕາຍຫ່າແລ້ວນີ້ ວ່າຊັ້ນເດ້. ໂທ້ ມັນຊິເອົາຈັ່ງໃດອີກວະນີ້ນະ? ອັນນີ້ບວດມາລ້ຽງຊີບ ໄດ້ເງິນມາແລ້ວເຮັດຈັ່ງໃດລະ? ໄປຊື້ດິນຊື້ດອນຕອນຫຍ້າ ຊື້ໄຮ່ຊື້ນາ ບາງອົງກໍມີສວນປາມສວນຢາງ ມີລົດ ມີໄຮ່ມີນາ ມີລົດພຸ້ນເອີຍ ເຮັດເຮືອນເຮັດຊານໄວ້ຮຽບຮ້ອຍແລ້ວ. ສິກອອກໄປມື້ໃດກໍໄປສະເຫວີຍສຸກມື້ນັ້ນ ວ່າຊັ້ນເຖາະໄປ. ເນີ້ຍ ມັນເປັນອັນນີ້ເດ້ ບວດມາລ້ຽງຊີບຄັກໆ ອັນນີ້ນະ. ໂອ້ຍ ບໍ່ຢ້ານແມ່ຕູ້ ຖ້າຢ້ານບາບເຂົາກໍບໍ່ເຮັດລະເນາະ. ມັນບໍ່ຕ້ອງຢ້ານ ບໍ່ຢ້ານເດ້ແມ່ຕູ້. ມັນລຶ້ງ ມັນບວດມາແລ້ວມັນລຶ້ງ ມັນເຄີຍໄປ. ບວດໃໝ່ໆກໍດີລະ ທຸກອົງຫັ້ນແຫຼະເນາະ ທຳທ່າ ໄຫວ້ພະສວດມົນຢູ່ ບວດໄປດົນໆ ບໍ່ມາແລ້ວເດ້ບາດນີ້. ຂີ້ຄ້ານໄຫວ້ພະສວດມົນນອນໄປ ເຮັດໄປທົ່ວທີບທົ່ວແດນ. ຈະເຕືອນຄູບາອາຈານ ເຕືອນຈັ່ງໃດກໍຄືເກົ່າຢູ່. ເລີ່ມໜ້າດື້ ຫົວດື້ໜ້າດ້ານ ຈັ່ງວ່າແຫຼະໄປ ຫົວດື້ໜ້າດ້ານເຂົ້າໄປຕິກໆ ນີ້. ກິເລດຕັນຫາມັນບໍ່ອ້ອແອ້ເຈົ້າເດ້ ບໍ່ແມ່ນບວດແລ້ວມັນບໍ່ບວດນຳເຈົ້າເດ້ ຊິບອກໃຫ້ເດ້. ເຈົ້າບວດກໍບວດ ຂ້ອຍບໍ່ບວດ ມັນວ່າຊີ້. ມັນບໍ່ບວດເດ້ ເຫັນບໍ່ລະ? ບວດແຕ່ກາຍ ໃຈບໍ່ບວດ ກິເລດກໍບໍ່ບວດ ກໍ່ກວນຢູ່ຫັ້ນແຫຼະ ໄປແມ້ ໄປແມ້ ເອົາແມ້ ເອົາແມ້ຢູ່ຫັ້ນແຫຼະ ຂາເສຍເນາະ. ສະນັ້ນ ຖ້າເຮົາປ່ອຍໄປຕາມກິເລດ ກໍປ່ອຍໄປຕາມໃຈເຮົາ ກໍຄືຕາມໃຈກິເລດ. ນັບມື້ນັບມັນແຮງຂຶ້ນເດ້ ມັນບໍ່ໄດ້ອ່ອນລົງເດ້ ຊິບອກໃຫ້ເດ້. ເຈົ້າລະເອົາດັງໄຟຂຶ້ນແມ່ນບໍ່ລະ? ເຈົ້າຈະເອົາຟືນໃສ່ຫຼາຍເທົ່າໃດ ມັນກໍແຮ່ງລຸກແຮ່ງໄໝ້ແຮ່ງແຮງ ມັນບໍ່ມີວັນມອດເດ້. ທິດທາງທີ່ດີເຮັດຈັ່ງໃດ? ພາກໄຟອອກມາຊະ. ເປັນຈັ່ງໃດ ມອດບໍ່ບາດນີ້? ມອດຄັກບໍ່? ມອດ. ເຮົາຈະໄປໃຫ້ປັດໄຈໃຫ້ອາຫານ ຈະໄປສະໜັບສະໜູນມັນກໍຫຍັງວະ? ປສະໜັບສະໜູນກໍວືໆໆຂຶ້ນແລ້ວເນາະ. ນີ້ອາຈານໃຫຍ່ເພິ່ນຢູ່ນີ້ເດ້ ອາຈານເລັກ ຢູ່ບ້ານຫານີ້ ບ້ານຫາເນາະ ຢູ່ນີ້ໃກ້ໆກັນນີ້ແຫຼະ 30 ກວ່າ 40 ພັນສາພຸ້ນເດ້ ຢູ່ໃນເຂດນີ້ເພິ່ນກໍເບິດເທົ່ານັ້ນ ອາຍຸພັນສາຫຼາຍ. ໂອ້ຍ ຖືຂັນດອກໄມ້ມາວ່າ ຖືຈານດອກໄມ້ມາຫາຂ້ອຍ ອາຈານ ອັນສິກໃຫ້ຂ້ານ້ອຍແດ່. ຫື ອາຈານເວົ້າຫຼິ້ນບໍ? ບໍ່ ຂ້ານ້ອຍ ຂ້ານ້ອຍໝົດແລ້ວ ຊິສິກແລ້ວ. ໂອ້ຍ ອາຈານກໍບວດມາຕັ້ງດົນແລ້ວ ຢູ່ອົດທົນໄປຈັກໜ້ອຍກໍບໍ່ໄດ້ບໍ? ຄວາມພຽນຂ້ານ້ອຍໝົດແລ້ວວ່າຊັ້ນ ຂ້ານ້ອຍອົດມາດົນແລ້ວ ໝົດແລ້ວ. ໂອ້ຍ ຂ້ານ້ອຍສິກໃຫ້ບໍ່ໄດ້ດອກ ໄປສິກເຈົ້າຄະນະເມືອງພຸ້ນເດີຂ້ານ້ອຍ. ອາຈານພັນສາຫຼາຍ ຂ້ານ້ອຍສິກໃຫ້ບໍ່ໄດ້ເດ້ ໄປຫາຍາທ່ານປານເຈົ້າຄະນະເມືອງພຸ້ນເດີຂ້ານ້ອຍເດີ. ໂອ້ຍ ອະນຸເຄາະຂ້ານ້ອຍບໍ່ໄດ້ ບໍ່ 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 ຂ້ານ້ອຍ ມັນຈະມີຄວາມຜິດຂ້ານ້ອຍ. ເລີຍໄປໃຫ້ຍາທ່ານປານສິກ ສິກໄດ້ສາມມື້ແຕ່ງງານ ໄປເອົາເມຍຢູ່ຂ້າງວັດຫັ້ນ ແມ່ໝ້າຍລູກສີ່ຄົນ ລວຍເລະເລີຍ ເຫັນບໍ່? ເຫັນບໍ່ລະ? ມັນເປັນອີ່ຫຼີ. ໂອ້ຍ ຈັ່ງວ່າເຮັດຈັ່ງໃດເນາະ. ນັ້ນແຫຼະ ເພິ່ນໜີເບິດແລ້ວເນາະ. ກະນັ້ນຕິລະ ບັດນີ້ເປັນຈັ່ງຊັ້ນເດ້. ສະນັ້ນນີ້ບວດມາລ້ຽງຊີບເປັນຈັ່ງຊີ້. ເອົາ ບວດຕໍ່ມາເນາະ ບວດມາອຸປະທູສິກາ ບວດມາທຳລາຍສາສະໜາ ເພິ່ນວ່າ. ເອົ້າ ບວດຈັ່ງໃດເນາະ ທຳລາຍສາສະໜາເນາະ? ທຳລາຍ ບໍ່ສຶກສາຮ່ຳຮຽນທຳມະວິໄນຂອງພະພຸດທະເຈົ້າ ແມ່ນບໍ່ລະ? ບໍ່ສຶກສາຮ່ຳຮຽນ ບາດນີ້ນະ ພະພຸດທະເຈົ້າຫ້າມບໍ່ໃຫ້ເຮັດ ເຮັດ. ພະພຸດທະເຈົ້າບໍ່ອະນຸຍາດໃຫ້ເຮັດ ກໍພັດເຮັດເນາະ. ໄປທຳລາຍທຳມະວິໄນພະພຸດທະເຈົ້າ ເຫັນບໍ່ລະ? ເຮັດໄປທົ່ວທີບທົ່ວແດນ ບິດເບືອນທຳມະວິໄນ ເຮັດຜິດສິນຜິດທຳໄປ ຜິດວິໄນຂອງສົງໄປ. ອັນນີ້ທຳລາຍເດ້. ພະພຸດທະເຈົ້າບໍ່ໄດ້ສອນ ກໍວ່າພຸດທະເຈົ້າສອນ. ພຸດທະເຈົ້າບໍ່ໄດ້ສອນ ບໍ່ໄດ້ບອກວ່າ ກໍບອກວ່າເພິ່ນວ່າ ເພິ່ນວ່າ ບໍ່ ເພິ່ນບໍ່ໄດ້ວ່າ. ນີ້ກັບກັນເດ້. ກ່າວຕູພຸດທະເຈົ້າທຸກວັນ ທຸກວັນ ດ່າພຸດທະເຈົ້າທຸກວັນວ່າຊະໄປ. ວ່າດ່າພຸດທະເຈົ້າທຸກວັນ ທຸກວັນ ທຳລາຍທຳມະວິໄນໄປເລື້ອຍໆ. ອັນນີ້ບວດທຳລາຍສາສະໜາ. ແຮ່ງຢູ່ດົນໄປເທົ່າໃດ ແຮ່ງເຮັດໃຫ້ສາສະໜາເສື່ອມ. ໂຕເອງກໍເສື່ອມ ສາສະໜາກໍເສື່ອມເນາະ. ທຳໂຕບໍ່ດີແມ່ນບໍ່ລະ? ອັນນີ້ບວດມາທຳລາຍສາສະໜາ ອັນນີ້. ເອົາ ພວກທີສີ່ ທາງໃດລະ? ອຸປະມຸຍຫິກາ ບວດມາຫຼົງງົມງວາຍ. ໂອ້ ອັນນີ້ກໍໄດ້ ບວດມາບໍ່ສຶກສາ ຮ່ຳຮຽນ ກໍບໍ່ຮູ້ຫຍັງແລ້ວ ບັດນີ້ເຮັດໄປເນາະ. ເອົາ ບອກເລກບອກເບີ ເຮັດນ້ຳມົນພົ່ນນ້ຳໝາກໄປ ບອກໃບ້ໃຫ້ຫວຍ ເຮັດເລກຍັນ ຕໍ່ຊະຕາບູຊາໂຊກ ສະເດາະເຄາະສະເດາະຍັນໄປແລ້ວເດ້ ບັດນີ້ເດ້. ເຮັດໄປ ໂຕເອງກໍງົມງວາຍ ແລ້ວກໍສອນໃຫ້ຄົນອື່ນງົມງວາຍຫຼົງໄປນຳກັນນະ. ເປັນຈັ່ງຊີ້ເດ້ ຖືເທບ ຖືຜີ ຖືສາງ ເຮັດພະຍານາກບູຊາໄປລະເດ້ ຈັດພິທີບວງສວງໄປ ຄືທຸກມື້ນີ້ແຫຼະ ເຫັນກັນປັດຈຸບັນນີ້ ເຮັດເປັນເກຈິເນາະ. ບວດບໍ່ໄດ້ຈັກມື້ກໍເອົາສັກລາຍດຳໆເຕັມໂຕແມ່ນບໍ່ລະ? ລູກທູບທຽນທໍ່ຫົວໂປ້ມືນີ້ ແຕ່ລະລູກອະ ຮ້ອງຄ້ອງຄໍແລ້ວກໍຫຍາບໝາກ ຈັບ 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 ດູໝໍ ດູຍາມ ດູເລີກໄປແຫຼະນະ ຕັດກຳຕັດເວນໄປຊະເດ້ບັດນີ້ນະ. ໂອ້ ເຂົ້າໜ້າເນາະ ຍາດໂຍມກໍນັບຖືເດ້ ນັບຖືລືໜາ. ໂອ້ຍ ອັນພວກເຮັດບໍ່ຖືກນີ້ນະ ໂຍມກໍມັກ ມັນທາດດຽວກັນ. ຄົນໂງ່ມັນກໍມັກຄົນໂງ່ເດ້ ຊິບອກໃຫ້ເດ້. ຄົນໂງ່ກໍຈະເຮັດໝູ່ນຳຄົນໂງ່ເດ້ ເປັນອັນນັ້ນ. ຄົນສະຫຼາດມັນມີນ້ອຍ ກໍຍັງວ່າ ອາຈານສົນໄຊເພິ່ນຖາມພະສາລີບຸດ ຄົນໃນໂລກນີ້ ຄົນສະຫຼາດກັບຄົນໂງ່ນີ້ອັນໃດຫຼາຍ? ພະສາລີບຸດວ່າ ຄົນສະຫຼາດມີນ້ອຍ ຄົນໂງ່ມີຫຼາຍ. ອ້າວ ຄົນໂງ່ມາຫາຂ້ອຍ ຄົນສະຫຼາດໄປຫາພະພຸດທະເຈົ້າຊະ ວ່າແນວນີ້ເດ້. ສະນັ້ນ ຜູ້ໃດເຮັດບໍ່ຖືກບໍ່ຕ້ອງນີ້ນະ ໂອ້ ສະເດາະເຄາະສະເດາະນາມ ເບິ່ງໂຊກເບິ່ງລາງ ໂອ້ຍ ຍາດໂຍມຂຶ້ນເດ້ ບໍ່ແມ່ນແຕ່ທຳມະດາເດ້ ຮອດຜູ້ນຳປະເທດເພິ່ນໃນດຽວນີ້ນະ. ໂອ້ ມີອາຈານອົງໜຶ່ງຢູ່ສາງໄຊເນາະ ຢູ່ທາງພຸ້ນແຫຼະ ປາ ລະດັບຍາພໍ່ຍາແມ່ຫຼັ່ງໄຫຼໄປຫຼຸດໆໆໆ ເປັນອັນນັ້ນເດ້ ເປັນຈັ່ງຊັ້ນ. ອົງໃດຖືສິນຖືທຳ ປະພຶດປະຕິບັດໂຕ ບໍ່ໃກ້ດອກ ເພາະວ່າຕົວເອງກໍເປັນຄົນບໍ່ເຂົ້າໃຈສາສະໜາ ບໍ່ເຂົ້າໃຈ ຕົວເອງກໍງົມງວາຍ ແມ່ນບໍ່ລະ? ກໍເລີຍນັບຖືງົມງວາຍນຳກັນເດ້. ສະນັ້ນ ໄປຮຽນຈົບມາຈາກຝຣັ່ງ ອັງກິດ ຈາກຣັດເຊຍ ຈາກຈີນ ແລ້ວກໍມາໃຫ້ພວກນີ້ລ້າງສະໝອງເບິ່ງ ເອົາເບິ່ງມື ລາຍມືໃຫ້ແດ່ ເອົາສະເດາະເຄາະໃຫ້ຂ້ານ້ອຍແດ່ ຫົດນ້ຳມົນ ພົ່ນນ້ຳໝາກໄປຊັ້ນແຫຼະ. ເປັນຈັ່ງຊີ້ ໃຫ້ເຂົາລ້າງສະໝອງ. ເອົາ ບວດພວກທີຫ້າຊະເນາະ. ທີຫ້ານີ້ບວດຈັ່ງໃດ? ອຸປະນິສະນະນັດຖາ ແປວ່າບວດມາເພື່ອອອກຈາກວັດຕະ. ນີ້ ໂຕນີ້ ອັນນີ້ສຳຄັນຫຼາຍໂຕນີ້. ບວດມາເພື່ອອອກຈາກວັດຕະສົງສານ. ບວດມາແລ້ວກໍມີສັດທາມາບວດ ຫຼືວ່າບວດແລ້ວມີສັດທາ ຕັ້ງໜ້າຕັ້ງຕາປະພຶດປະຕິບັດ ສຶກສາຮ່ຳຮຽນທຳມະວິໄນ ເຂົ້າໃຈແລ້ວກໍເຂົ້າປ່າເຂົ້າດົງປະຕິບັດທຳ ເອົາຈິງເອົາຈັງ ແລ້ວກໍສາມາດຫຼຸດພົ້ນຈາກອາສະວະກິເລດນີ້ ຫຼືບໍ່ຫຼຸດພົ້ນກໍຢ່າ ແຕ່ມີປະຕິປະທາທີ່ຖືກຕ້ອງໄວ້ນີ້. ໝັ່ນໄຫວ້ພະ ສູດມົນ ນັ່ງສະມາທິ ປະພຶດປະຕິບັດໂຕດີ ແບບນີ້. ອັນນີ້ບວດເພື່ອຈະອອກຈາກວັດຕະ ເພື່ອຈະພົ້ນຈາກທຸກ ອັນນີ້ນະ. ແລ້ວການບວດຫ້າຢ່າງ ເຫັນບໍ່? ບວດມີຫ້າຢ່າງ. ເອົາ ບັດນີ້ເຮົາຢູ່ໃນບວດຈຳພວກໃດນະ? ໜຶ່ງໃນຫ້ານີ້ ເອົາ ບວດມາຫຼິ້ນບໍ່? ບວດມາສະໜຸກສະໜານບໍ່? ບວດມາລ້ຽງຊີບບໍ່? ບວດປະທຸສຮ້າຍສາສະໜາບໍ່? ບວດມາຫຼົງງົມງວາຍບໍ່? ຫຼືບວດມາເພື່ອພົ້ນຈາກທຸກ ເພື່ອຈະອອກຈາກທຸກ? ນີ້ ເປົ້າໝາຍຂອງການບວດເພິ່ນວ່າແນວໃດ? ສັບພະທຸກຂະນິສະລະນະນິບພານະສັດສິກະລະນັດຖາຍະ ແມ່ນບໍ່ລະ? ເປົ້າໝາຍໃນການບວດເດ້ ອຸປັດຊາອາຈານພາວ່າຊີ້ເດ້. ສັບພະທຸກຂະນີ້ເພື່ອພົ້ນຈາກທຸກ, ສັບພະທຸກຂະນິສະລະນະນີ້ເພື່ອອອກຈາກທຸກ, ນິບພານະສັດສິກະລະນັດຖາຍະ ເພື່ອທຳໃຫ້ແຈ້ງພະນິບພານ. ຂ້ານ້ອຍ ຂ້ານ້ອຍຊິບວດນີ້ນະ ບວດໃຫ້ຂ້ານ້ອຍໄດ້ອະນຸເຄາະຂ້ານ້ອຍ, ຂ້ານ້ອຍຊິບວດເພື່ອປະພຶດປະຕິບັດທຳເພື່ອໃຫ້ພົ້ນທຸກຂ້ານ້ອຍ ແລະ ຂ້ານ້ອຍປະພຶດປະຕິບັດທຳເພື່ອໃຫ້ແຈ້ງພະນິບພານຂ້ານ້ອຍ. ວ່າແນວນີ້ເດ້ ຄຳບວດເພິ່ນນັ້ນນະ. ແຕ່ບວດມາແລ້ວກໍເອົາແລ້ວ ໄປແລ້ວນະ, ພົບພໍ້ຄູບາອາຈານບໍ່ດີກໍຈູງໄປແລ້ວເນາະ, ໄປເຮັດໄປທົ່ວທີບທົ່ວແດນ. ຫຼືວ່າພໍ້ຄູບາອາຈານດີກໍຢ່າ ຕົວເອງບໍ່ດີເນາະ, ຕົວເອງກໍບໍ່ປະພຶດປະຕິບັດຕາມຄູບາອາຈານແລ້ວ ບັດນີ້ນະ ເຮັດໄປຕາມອຳນາດກິເລດຕົວເອງຫັ້ນແຫຼະ, ຢາກເຮັດຫຍັງກໍເຮັດໄປ. ອັນນີ້ກໍບໍ່ເຂົ້າທ່າເນາະ ຈັ່ງຊີ້ເນາະ. ເບິ່ງຄູບາອາຈານເບິ່ງ ຄູບາອາຈານເພິ່ນເຮັດຈັ່ງໃດກໍເຮັດນຳເນາະ. ຖ້າເພິ່ນເຮັດດີເດ້ ຖ້າເພິ່ນເຮັດບໍ່ດີກໍບໍ່ເຮັດນຳແຫຼະ ແມ່ນບໍ່ລະ? ເຮົາກໍມີສະຕິປັນຍາ ບໍ່ແມ່ນງົວແມ່ນຄວາຍເນາະ, ເຮົາຈູງໄປຂ້າກໍຊິໄປ ຄືໂງ່ຈ້າແລ້ວກໍບໍ່ສົມຄວນຫັ້ນແຫຼະ. ເຮົາກໍເບິ່ງເນາະ ເອະ ມັນຄືບໍ່ຄືແທ້ເນາະ ເນາະ. ຄູບາອາຈານສະໄໝນີ້ນີ້ ໂອ້ ເລະ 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 ຕຸ້ມເປະເລີຍ ເລະອີ່ຫຼີ. ຢູ່ໃນເມືອງໃນນາບໍ່ເວົ້າແລ້ວ ກິນເຂົ້າແລງນີ້ເປັນທຳມະຊາດເລີຍເນາະ, ຢາກເຮັດຫຍັງກໍເຮັດນະ. ຈັກຊິເປັນພະຫຼືບໍ່ເປັນພະກໍບໍ່ຮູ້ຈັກນຳ, ແຕ່ກໍບໍ່ສົນໃຈດອກ ຂ້ອຍກໍໄດ້ ຂ້ອຍກໍເບິ່ງໃຫ້ເປັນພະຫັ້ນລະ. ຖ້າເຮົາໄປເບິ່ງອົງນັ້ນອົງນີ້ ຈິດເຮົາຈະຕົກເນາະ. ຢ່າເຖາະ ເຫັນຜ້າເຫຼືອງກໍວ່າເປັນພະແລ້ວກໍຢ່າ. ນັບມື້ນັບໄປເລື້ອຍໆ ແມ່ນຕຸ ມັນຈະຕ່ຳລົງ ຕ່ຳລົງເດ້ ຈົນຮອດໂຄດຕະລະພູສົງ. ນີ້ ໂຄດຕະລະພູສົງເປັນຈັ່ງໃດ? ມີຜ້າເຫຼືອງມັດແຂນ ຫ້ອຍຫູ ຫ້ອຍຄໍ ຜູກຄໍຜູກແຂນ ຜ້າເຫຼືອງນະ ອັນນັ້ນໃຫ້ຮູ້ວ່າເປັນພະ. ມີຄອບມີຄົວ ມີລູກມີເມຍ ເຮັດປະກອບອາຊີບທຳໄຮ່ໄຖນາ ຈັ່ງຊີ້ ເປັນພະສະໄໝຕໍ່ໄປຫັ້ນນະ ເອີ້ນວ່າໂຄດຕະລະພູສົງ. ໃກ້ຊິໝົດແລ້ວ ສາສະໜານະ ເປັນຈັ່ງຊັ້ນນະ ໃກ້ຊິໝົດແລ້ວ ໃກ້ຊິໝົດແລ້ວ. ເຖິງຂັ້ນນັ້ນພຸ້ນເດ້ ດຽວນີ້ນະ ດຽວນີ້ມັນກໍໄປແລ້ວ ມັນກໍຈະໄປແນວນັ້ນລະ ມັນຈະພາ ດຽວນີ້ກໍບໍ່ທັນເປີດເຜີຍເນາະ ກໍມີຄອບມີຄົວເດ້ ມີໄຮ່ມີນາ ມີເຮືອນມີຊານ ມີທຸລະກິດເປັນຂອງຕົວເອງເດ້ ດຽວນີ້ນະ ເປັນອັນນັ້ນລະເດ້ ແຕ່ວ່າບໍ່ທັນເປີດເຜີຍເນາະ. ຕໍ່ໄປຍາດໂຍມກໍຊິຮັບລະແໝ ຍາດໂຍມກໍຊິເລີ່ມຍອມຮັບໄປເລື້ອຍໆ. ໂອ້ ບາງວັດເນາະ ມີໂທລະທັດເຄື່ອງບັກໃຫຍ່ ກໍເລີຍຖາມວ່າ ໂອ້ ເອົາມາແຕ່ໃສຂ້ານ້ອຍ? ແມ່ອອກເອົາມາຖວາຍຂ້ານ້ອຍ. ຜູ້ໃດເອົາມາຖວາຍ? ນີ້ແມ່ອອກຄຳຫັ້ນເດ້. ກໍຖາມວ່າ ແມ່ອອກ ເຈົ້າຄິດຈັ່ງໃດ ເຈົ້າເອົາໂທລະທັດມາຖວາຍຄູບາອາຈານ? ໂອ້ຍ ກໍຢ້ານເພິ່ນເຫງົານະຂ້ານ້ອຍ ຢ້ານເພິ່ນເຫງົາ ເພິ່ນກະຢູ່ຜູ້ດຽວ ບໍ່ມີໝູ່ມີພວກ ກໍເລີຍຊື້ມາໃຫ້ເພິ່ນ ໃຫ້ເພິ່ນມີໝູ່ມີພວກ ຈະບໍ່ໄດ້ເຫງົາ ຈະໄດ້ຢູ່ວັດຢູ່ວາ. ນີ້ເຫັນບໍ່? ແມ່ອອກເລີ່ມເຫັນດີນຳແລ້ວເດ້ນີ້ເດ້ ເລີ່ມເຫັນດີເຫັນງາມນຳແລ້ວເດ້ເນາະ. ເລີ່ມສະໜັບສະໜູນຕໍ່ໄປເດີ້. ອັນນີ້ຂ້ອຍຈະເວົ້ານຳໜ້າໄປລ່ວງໜ້າໂລດນະ ຊິເປັນຄືຈັ່ງຂ້ອຍເວົ້ານີ້ລະ. ຄູບາອາຈານອົງນັ້ນກໍຢູ່ໃນສາສະໜາ ບໍ່ໄດ້ກະສິກເນາະ ບໍ່ໄດ້ກະຢູ່ກະສິກໄປ. ບໍ່ມີພະມີເຈົ້າເຮັດຈັ່ງໃດ? ເພິ່ນສິກໄປຈັ່ງໃດຂອງເພິ່ນເນາະ? ໂອ້ຍ ໄປເອົາລູກເອົາເມຍນີ້ຫວ່າ. ເພິ່ນກໍບໍ່ແມ່ນພະອິດພະປູນນີ້ຫວ່າ. ເພິ່ນກໍພະຄົນມີກິເລດຕັນຫາຄືເຮົານີ້ລະ. ຊັ້ນຫາເມຍໃຫ້ເພິ່ນຊະເຮົານະ. ເພິ່ນບໍ່ຕ້ອງສິກ ຢູ່ນີ້ລະ ຢູ່ວັດນີ້ແຫຼະ. ຍາດໂຍມທັງຫຼາຍກໍຈະຫາເມຍໃຫ້ພະ. ເອົາ ຢູ່ນຳກັນນີ້ແຫຼະ ບໍ່ຕ້ອງສິກຂະນ້ອຍ. ອອກລູກອອກຫຼານ ເອົາ ລູກກໍເອົາມາບວດນຳ ແມ່ນບໍ່? ຍີ່ປຸ່ນມັນເປັນຈັ່ງຊີ້ມາດົນແລ້ວແມ່ຕູ້. ຍີ່ປຸ່ນເປັນມາຫຼາຍຮ້ອຍປີແລ້ວເດ້. ພະມີເມຍນີ້ເດ້ ເປັນມາຫຼາຍຮ້ອຍປີແລ້ວ. ບໍ່ ດຽວນີ້ແຮ່ງຄັກຕູ້. ເວລາຊິເດີ ເວລາເຂົາເຈົ້າຊິໄປທຳພິທີ ເຈົ້າໄປມົນເນາະ ໄປມົນນີ້ ເພິ່ນຢູ່ວັດຂອງເພິ່ນເດ້ ເພິ່ນຢູ່ວັດ. ແຕ່ວ່າເພິ່ນຢູ່ທຳມະດາ ເພິ່ນກໍໃສ່ຄົນຊຸດທຳມະດາ. ເວລາເຈົ້າໄປນິມົນເພິ່ນ ເພິ່ນຈະໃສ່ຊຸດພະເພິ່ນເດ້. ໄປໃສ່ຊຸດພະແລ້ວກະໄປທຳພິທີສູດໃຫ້ເດ້ ສູດມົນສະເດາະເຄາະ ເຮັດຫຍັງກໍແລ້ວແຕ່. ແລ້ວ ແລ້ວເພິ່ນກໍກັບບ້ານ. ຕ້ອງມີຄ່າເດ້ ຕ້ອງງວດໜຶ່ງເທົ່ານັ້ນ ເທົ່ານັ້ນ ເທົ່ານັ້ນ ຕາຍໂຕເດ້ເນາະ. ແລ້ວກໍກັບວັດ ກັບວັດແລ້ວກໍແກ້ຜ້າຊຸດພະອອກ ກໍນຸ່ງຊຸດຄາລະວາດ ເປັນຈັ່ງຊັ້ນ ມີຄອບມີຄົວ. ຈະວ່າພະໄທເນາະ ເພິ່ນເລົ່າໃຫ້ຟັງ ມີຄູບາໄທໄປຮຽນຍີ່ປຸ່ນວ່າຊະໄປ ໄປມັກລູກສາວເຈົ້າອາວາດ ໄປພັກນຳວັດເພິ່ນ ບໍ່ມີບ່ອນພັກ ໄປພັກອັນທີ່ອື່ນກໍມັນກໍບໍ່ສົມຄວນ ກໍເລີຍໄປຂໍພັກວັດ. ເຈົ້າອາວາດກໍເລີຍຖືກອັດທະຍາໄສກັນ ຢູ່ກໍຢູ່ ເຂົານະ ບໍ່ວ່າກັນ. ຢູ່ໄປຢູ່ມາ ມັນລູກສາວເຈົ້າອາວາດບັກງາມໆເນາະ ເພິ່ນມີເງິນເພິ່ນກໍໄປແຕ່ງເອົາແມ່ອອກງາມໆພຸ້ນແຫຼະມາຢູ່ນຳ. ໂອ້ຍ ງາມ ຢູ່ບໍ່ໄດ້ ເຮັດຈັ່ງໃດເນາະ ໄປເລີຍເປັນລົມນຳ ໄປລົມນຳຫຼວງພໍ່ເຈົ້າອາວາດ. ອັນຂ້ານ້ອຍນີ້ນະ ມັກລູກສາວຂອງອັນຫຼວງພໍ່ນີ້ນະ ເຮັດຈັ່ງໃດ? ວ່າຊັ້ນ ຖ້າມັກນະ ມາບວດນຳກັນ. ໃຫ້ຈັ່ງໃດຊັ້ນນະ? ໃຫ້ກັບໄປໄທພຸ້ນໄປສິກ ແລ້ວມາບວດແບບຂ້ານ້ອຍນີ້ ມາບວດນຳຂ້ານ້ອຍນີ້. ເອົາແລ້ວບໍ່ບວດບໍ່ໄດ້? ບໍ່ ບໍ່ເອົາ ບໍ່ເອົາເດ້. ແຕ່ເປັນຄາລະວາດມາຢູ່ນຳຂ້ານ້ອຍບໍ່ເອົາ. ເຂົາຕ້ອງບວດຢູ່ຈັ່ງຊີ້ ວັດນີ້ຕ້ອງບວດ. ໄອ້ຈົວນ້ອຍນະ ລູກລາວບວດເປັນຈົວເບິດ ໄປຮຽນໜັງສືໄປ ບວດໃຫ້ເບິດ ທຳພິທີເດ້. ໂອ້ຍ ອົງນີ້ມັກ ຄວາມມັກເນາະ ໜ້າມືດຕາລາຍ ຕາບອດ ຫຍັງວ່າລະ ໃຈບອດພ້ອມ ຕາກໍບອດ ໃຈກໍບອດ ກັບມາໄທເວີຍ. ມາສິກເນາະ ສິກແລ້ວກໍກັບໄປ ກັບໄປກໍບວດນຳເພິ່ນນັ້ນແຫຼະ. ມັນມີວິທີຂອງເພິ່ນເດ້ ວິທີການບວດຂອງເຂົາເຈົ້ານີ້ບໍ່ຄືເຮົາເດ້ເນາະ. ກໍໃສ່ຊຸດພະແລ້ວບວດແລ້ວລຽບຮ້ອຍ ກໍເອົາແກ້ອອກບາດນີ້ ແກ້ຊຸດພະແລ້ວກໍໄປນຸ່ງຊຸດຫຍັງກໍຊຸດ ເອົາແຕ່ງງານ ມັດ ແຕ່ງໃຫ້ເລີຍ. ເພິ່ນນີ້ມີຄວາມຮູ້ດີເດ້ ເພິ່ນນີ້ນະ ຮຽນສູງເດ້ ໄປຮຽນສູງເດ້. ເພິ່ນກໍເອົາແລ້ວເນາະ ມັນກໍປະກອບທຸລະກິດນຳກັນນັ້ນແຫຼະ ມີບໍລິສັດພຸ້ນແຫຼະວະ. ຜູ້ເປັນລູກເປັນເມຍນີ້ກໍທຳງານບໍລິຫານບໍລິສັດທຸລະກິດ ກັບລູກເຂີຍໃໝ່ ລູກເຂີຍພະເພິ່ນນີ້ກໍໄດ້ນະ ກໍໄປຈັ່ງຊັ້ນຫຍັງວະ ເປັນແນວນັ້ນແລ້ວດຽວນີ້ນະ. ສະນັ້ນປະເທດລາວ ປະເທດອ້ອມແອ້ມໝູ່ນີ້ກໍເລີ່ມເປັນແລ້ວ ຢູ່ທາງເມືອງສິງ ເມືອງທາງກໍເປັນມາເລື້ອຍໆ ເລີ່ມເປັນເລື່ອງທຳມະດາເນາະ. ພະເຈົ້າພະສົງ ດຽວນີ້ເນາະ ບາງບ່ອນກໍຮອດຍາມມື້ແລງກໍເອົາອາຫານໄປສົ່ງພະ. ໂອ້ຍ ເພິ່ນກໍບໍ່ແມ່ນພະອິດພະປູນ ເພິ່ນກໍຫິວຄືເຮົານີ້ເນາະ. ແລ້ວກໍເຂົາກໍບັນຍັດຂຶ້ນມາບອກວ່າ ຖ້າຜູ້ໃດປ່ອຍໃຫ້ຕົວເອງຫິວນັ້ນເປັນບາບ ທໍລະມານ. ພະພຸດທະເຈົ້າເພິ່ນບອກວ່າ ຢ່າໄປທໍລະມານຮ່າງກາຍ. ເນຍ ແຕ່ກ່ອນເພິ່ນອົດອາຫານເດ້ ເພິ່ນກໍເຊົາອົດ. ເອົາມາເບິ່ງດູ ເອົາຄຳສອນພະພຸດທະເຈົ້າມາບິດມາເບືອນເດ້. ເພິ່ນເລີກ ເພິ່ນອົດອາຫານແລ້ວ ເພິ່ນກໍມາສັນເຂົ້າ. ເພິ່ນກໍບໍ່ໄດ້ສັນຍາມມື້ແລງດອກ. ຕົວເອງລະໄປເອົາ ບອກວ່າ ເຫັນບໍ່ ພະພຸດທະເຈົ້າເພິ່ນບໍ່ໃຫ້ທໍລະມານຕົວເອງ ມັນເປັນບາບເດ້. ຈັ່ງຊີ້ເດ້ ແນວນັ້ນໂລດເດ້ບາດນີ້. ສັນໄດ້ເບິດທຸກຢ່າງເນາະ ສັນໄດ້ເບິດ ອີ່ຫຍັງກໍສັນໄດ້ ຍາມມື້ແລງກໍສັນ ຍາມມື້ສັນເບິດ ບໍ່ກ້າເປີດເຜີຍເທົ່າກັນ ແຕ່ວ່າອ້າງ ຂໍ້ອ້າງເດ້. ເຮົາໄປທ່ຽວປ່າທ່ຽວດົງ ເຮັດວຽກເຮັດງານ ສັນເຂົ້າແລງໄດ້ ພຸ້ນເດ້ ດຽວນີ້ນະ ເພິ່ນບັນຍັດມານະ. ບາດນີ້ເນາະ ໂຍມນິມົນ ອັນນີ້ກໍເຄີຍໄປຮ່ວມເພິ່ນຢູ່ ສູດມົນໄປກະດອກກະເດຍ ຮອດບ່າຍ 1 ບ່າຍ 1 ເກືອບບ່າຍ 2 ເອົ້າ ຖວາຍທານຮຽບຮ້ອຍກໍເອົາມາຟາດ. ໂອ້ຍ ເຫັນແລ້ວສະຫຼົດສັງເວດເນາະ. ບ່າຍ 1 ບ່າຍ 2 ສັນເສີຍ ໂຍມນິມົນ ບໍ່ເປັນຫຍັງວ່າຊັ້ນ. ໂອ້ຍ ຄັກບໍ່ລະ ຫາເລື່ອງແຕ່ກິນແຕ່ເຂົ້າແລງຕົວະ ພະພວກນີ້ຊັ້ນດອກ. ແຕ່ວ່າກໍບໍ່ໄດ້ເວົ້າດອກ ກໍເກັບໄວ້. ອາຈານຄືບໍ່ສັນ? ໂອ້ ຂ້ານ້ອຍຢ່າລະ ຂ້ານ້ອຍບໍ່ສັນລະ. ເຂົາກໍຮູ້ວ່າເຮົາຢູ່ວ່າເປັນຈັ່ງໃດ. ຕັ້ງແຕ່ນັ້ນມາກໍບໍ່ເຄີຍໄປລວມອີກເນາະ ບໍ່ໄປລວມເພິ່ນອີກ. ຕອນເຊົ້າກໍຟ້າວໄປ ເຈົ້າຂອງກໍໄດ້ບໍ່ໄດ້ຮອດສັນເຂົ້າ. ໄປຊິສັນເພນກໍບໍ່ໄດ້ສັນເພນອີກ ມື້ນັ້ນບໍ່ໄດ້ສັນເລີຍ. ຈະເປັນທຸກຂະລາບຄັກຂະຫຼາຍ ບໍ່ໄດ້ສັນເຂົ້າເລີຍມື້ນັ້ນ ອົດສັນແຕ່ນ້ຳ ດື່ມນ້ຳໄປ. ໂອ້ ຈະເປັນອະນິດຈັງ ທຸກຂັງ ອະນັດຕາ ກໍຍັງວ່າ. ຮອດຍຸກມາແລ້ວນະ. ເອົ້າ ພໍມາເວົ້າເຖິງພະຈິດຕະຫັດຖະເນາະ ຍັງບໍ່ທັນຈົບຊ້ຳເດນີ້ນະ ອອກນອກເລື່ອງ. ແຕ່ມື້ນີ້ເປັນວັນພະ ກໍສາຍຍາວໄດ້ຈັກໜ້ອຍວ່າເຖາະໄປ. ພະເຈົ້າພະສົງກໍເລີຍຖາມວ່າ ເປັນຈັ່ງໃດຂ້ານ້ອຍ? ຖາມພະພຸດທະເຈົ້າ ເປັນຫຍັງເພິ່ນຈັ່ງມີອຸປະນິໄສເປັນພະອະລະຫັນຈັ່ງຊີ້? ເປັນຫຍັງຈັ່ງບວດຈັ່ງສິກຈັ່ງຊີ້ຂ້ານ້ອຍ? ເປັນຈັ່ງໃດ? ຊັກສົງໄສໃນອະດີດຊະແລ້ວເນາະ. ໂອ້ ພະພຸດທະເຈົ້າກໍໄດ້ນຳອະດີດມາ ແຕ່ກ່ອນນະເພິ່ນກໍເປັນພະເດ້ ບວດເປັນພະປະຕິບັດທຳຄືກັນເດ້ ແຕ່ວ່າເນາະ ເພິ່ນກໍມີໝູ່ເດ້ ອັນບໍລິຂານຂອງໝູ່ເພິ່ນຫັ້ນນະ ເປັນບາດເປັນຫຍັງງາມ ເພິ່ນເລີຍຢາກໄດ້ ຢາກໄດ້ເດ້ ຢາກໄດ້ບາດ ຢາກໄດ້ຄາບາດ ບໍລິຂານຂອງໝູ່ພວກນັ້ນນະ ງາມຫຼາຍ ຢາກໄດ້ ກໍເລີຍເຮັດຈັ່ງໃດເນາະຊິໄດ້ເນາະ? ວິທີດຽວຊິໄດ້ກໍເຮັດໃຫ້ເພິ່ນສິກຊະ. ກໍເລີຍບອກວ່າ ອາຈານ ເຮົາບວດໄປນີ້ກໍບໍ່ໄດ້ຫຍັງແມ່ນບໍ່ນີ້ນະ ບໍ່ໄດ້ຫຍັງນີ້ ອົດໆຢາກໆໄປຈັ່ງຊີ້ນະ. ແນງສູວ່າຂ້ານ້ອຍນະ ຄວາມຄິດຂ້ານ້ອຍ ສິກຂາລະເພດໄປ ມີຄອບມີຄົວ ໄປຮັກສາສິນກິນທານໄປນີ້ ຂ້ານ້ອຍວ່າຈະດີກວ່າເດ້. ໄປເວົ້າຈັ່ງຊີ້ ພັນລະນາຈັ່ງຊີ້ເນາະ ເຮົາບໍ່ອົດຢາກປາກແຫ້ງນີ້ ບໍ່ໄດ້ອີ່ຫຍັງເລີຍເຮົານີ້ນະ ຄືບາລະມີເຮົາຄືຊິອ່ອນແທ້ວະ ເຮົາຄ່ອຍໆສັ່ງສົມໄປ ຂ້ານ້ອຍວ່າຊິດີກວ່າ. ອົງນັ້ນຟັງ ເອີ ດີເວີຍ ເຫັນດີນຳ ຂ້ານ້ອຍຊິສິກເດີ ວ່າຊັ້ນ ອົງນັ້ນນະ. ຫຼືຊິຢາກສິກແລ້ວກໍບໍ່ຈັກວ່າ ພໍໝູ່ເວົ້າໃຫ້ຟັງໜ້ອຍໜຶ່ງກໍເຫັນດີເຫັນງາມເນາະ. ສະນັ້ນຂ້ານ້ອຍຊິສິກເດ້ ສິກແລ້ວກໍເລີຍເອົາບໍລິຂານນີ້ມາມອບໃຫ້ເພິ່ນນີ້ ເພິ່ນນີ້ບໍ່ສິກເດ້ ຢູ່ໃຫ້ໝູ່ສິກ ເອົາບໍລິຂານໝູ່ແລ້ວບໍ່ສິກອົງນີ້. ປະຕິບັດທຳໄປ ບາບອັນນີ້ເດ້ແມ່ຕູ້ ໂຕນີ້ເດ້ ເຮັດໝູ່ສິກນີ້ເດ້ ເປັນບາບຢ່າງໃຫຍ່ເນາະ. ກໍເລີຍນີ້ນະ ເປັນຊ້ຳກຳຊ້ຳ ມາໃຊ້ເວນໃຊ້ກຳຊາດສຸດທ້າຍ ບໍ່ແມ່ນທຳມະດາເດ້ ແຕ່ກ່ອນໜ້າກໍໄດ້ຮັບກຳເດ້ ຊາດສຸດທ້າຍນີ້ກໍຍັງຕ້ອງບວດໆສິກໆເດ້ ແຕ່ວ່າໃຈນີ້ກໍຍັງບວດ ຢາກບວດຢູ່ ເພາະວ່າເຄີຍບວດມາແມ່ນບໍ່ລະ? ເຄີຍບວດ ເຄີຍປະຕິບັດທຳມາແລ້ວ ໃຈກໍນ້ອມ ເຫັນຜ້າເຫຼືອງ ເຫັນຄູບາອາຈານກໍຢາກບວດ ແຕ່ວ່າບວດແລ້ວ ເຫັນບໍ່ລະ? ທຳມະດາກິເລດເພິ່ນກໍຊິທົນໄດ້ ແຕ່ວ່າມັນເປັນກຳຂອງເພິ່ນ ທົນບໍ່ໄຫວກຳນີ້ນະ ສູ້ກຳບໍ່ໄດ້ເນາະ ຕ້ອງເຮັດໃຫ້ສິກ ບວດ ສິກ ບວດ ສິກ. ແຕ່ວ່າຈັ່ງໃດກໍຕາມເນາະ ຊາດສຸດທ້າຍຂອງເພິ່ນ ຈັ່ງໃດກໍຕ້ອງສຳເລັດແນ່ນອນ. ນີ້ ເວນກຳເລັກໆນ້ອຍໆ ໝູ່ຢູ່ໃຫ້ໝູ່ເວົ້າໃຫ້ໝູ່ສິກ ກໍເຕີເອງຕ້ອງໄດ້ສິກ ເບິ່ງດູ ຈັ່ງຊີ້ເດ້. ສະນັ້ນຢ່າປະໝາດກຳເດີ ກຳບໍ່ດີກຳຊົ່ວພຽງເລັກໆນ້ອຍໆ ກໍໃຫ້ຜົນບໍ່ທຳມະດາເດ້. ເອົາ ສະນັ້ນຟັງເລື່ອງອົງນີ້ແລ້ວເນາະ ກໍໄດ້ຂໍ້ຄິດສະກິດໃຈຫຼາຍໆຢ່າງເນາະ. ເພິ່ນບວດແລ້ວເພິ່ນບໍ່ປະໝາດ ສາມມື້ເພິ່ນກໍເປັນພະອະລະຫັນແລ້ວ. ສຳລັບຄູບາອາຈານຢູ່ທຳມະດາບໍ່ເປັນເວີຍ ຊື່ໆຢູ່ ເປັນນຳບາລະມີບໍ່ເຕັມກໍບໍ່ຈັກ ຫຼືວ່າເປັນນຳວ່າບໍ່ປະຕິບັດຈິງຈັງກໍບໍ່ຮູ້ເນາະ. ອັນຢູ່ທີ່ເຮົາ ອັນນີ້ກໍໄດ້ ເມື່ອການເດີນທາງນີ້ ຖ້າມັນຟ້າວເດີນ ເອົາຈິດໃສ່ໃຈນຳ ກໍຊິຮອດໄວຫັ້ນລະ ເປົ້າໝາຍນີ້ກໍໄດ້ເນາະ ແມ່ນບໍ່ລະ? ຖ້າແມ່ນເຮົາບໍ່ໝັ່ນເດີນ ບໍ່ໝັ່ນໄປນີ້ ກໍຊິບໍ່ບັນລຸ ບໍ່ໄດ້ງ່າຍລະໄປ. ເອົາ ເຮົາສົມທຽບຈັ່ງໃດລະ? ເອົາ ພະພຸດທະເຈົ້ານີ້ຕັດສະຮູ້ຜ່ານໄປນີ້ນະ ຫຼາຍປານໃດ? ຫຼາຍກວ່າເມັດຊາຍໃນມະຫາສະໝຸດ ເຮົາຍັງຢູ່ຊື່ໆຢູ່ ນີ້ ຍ້ອນຫຍັງ? ຍ້ອນບໍ່ຈິງບໍ່ຈັງ ເຮົາຍ້ອນບໍ່ເອົາຈິງເອົາຈັງ. ຖ້າເຮົາປະຕິບັດເອົາຈິງເອົາຈັງ ພົບຊາດເຮົາກໍຊິສັ້ນເຂົ້າ ໄລຍະເວລາການປະພຶດ ມັນກໍຊິສັ້ນເຂົ້າ ສັ້ນເຂົ້າບັນລຸ ແມ່ນບໍ່ລະ? ເປັນອັນນັ້ນເດ້ ເປັນອັນຊັ້ນ. ເອີຍ ບາລະມີເຮົາຍັງອ່ອນຢູ່ ເຮົາກໍຄ່ອຍເຮັດໄປ. ອັນນີ້ຄືປະໝາດຢູ່ ແມ່ນບໍ່ລະ? ປະໝາດ ເຊົ້າຊາມເຢັນຊາມ ເຮັດໄປຕາມຂະເຍີມຫັ້ນແຫຼະ. ອັນນີ້ກໍຖືວ່າບາລະມີອ່ອນ ອຸປະນິໄສໃນການບວດປະພຶດປະຕິບັດອ່ອນຫຼາຍ ຈະຕ້ອງເສີມ ເຮົານີ້ຕ້ອງເສີມເຂົ້າໄປ ໝັ່ນປະພຶດປະຕິບັດທຳ ເລັ່ງເຄື່ອງເຂົ້າໄປເນາະ. ກະໄດ້ເວລາອັນສົມມາພາຄວນແລ້ວ. ຈັ່ງໃດກໍຕາມ ຖ້າມີຄວາມພະຍາຍາມ ຈະບວດຈະສິກເທົ່າໃດກໍຊ່າງ ກໍຕ້ອງສຳເລັດຈົນໄດ້ ແມ່ນບໍ່ລະ? ສະນັ້ນ ບໍ່ມີຫຍັງເກີນຄວາມພາກພຽນພະຍາຍາມຂອງບຸກຄົນດອກ. ວິລິຍະໂຕນາມະກິກຳມັງນະສິດສະຕິ ຄົນມີຄວາມພຽນ ເຮັດອີ່ຫຍັງບໍ່ສຳເລັດບໍ່ມີ. ນີ້ເພິ່ນເວົ້າໄວ້ຈັ່ງຊີ້ເດ້ ຄົນມີຄວາມພຽນເຮັດອີ່ຫຍັງບໍ່ສຳເລັດບໍ່ມີ ສະແດງວ່າຕ້ອງສຳເລັດແນ່ນອນ. ສະນັ້ນ ຂໍໃຫ້ມີຄວາມພາກພຽນພະຍາຍາມ ປະພຶດປະຕິບັດທຳໄປ ບວດໄປ ຮຽນໄປ ສຶກສາໄປ ສັກມື້ໜຶ່ງຄົງຈະສຳເລັດແນ່ນອນ. ກໍຂໍໃຫ້ທຸກທ່ານທຸກຄົນເນາະ ຕັ້ງຈິດຕັ້ງໃຈສຶກສາຢ່າງດີທີ່ສຸດ ສຶກສາເລື່ອງສິນ ເລື່ອງສະມາທິ ເລື່ອງປັນຍາ ເອີ້ນວ່າເລື່ອງໄຕສິກຂາເນາະ ສິນ ສະມາທິ ປັນຍາ ສຶກສາເລື່ອງນີ້ຈະໄດ້ເກີດສະຕິເກີດປັນຍາ ເກີດບຸນເກີດບາລະມີ ໃນທີ່ສຸດກໍຈະໄດ້ພົ້ນທຸກ ພົ້ນອາສະວະກິເລດ ສຳເລັດເປັນພະອະລະຫັນ ເຖິງພະນິບພານເປັນທີ່ແລ້ວ ທຸກທ່ານທຸກຄົນດ້ວຍເທີ້ນ. ມື້ນີ້ກໍເປັນວັນພະ ກໍຂໍນິມົນຄູບາອາຈານຈົວເນນ ເອົາບາດມາຕັ້ງຂ້ານ້ອຍ.